ສະໜັບສະໜູນໂດຍ ຜະລິດຕະພັນບຳລຸງຜິວວາວາອິ, ຈຸດເລີ່ມຕົ້ນຂອງຄວາມງາມ ເລີ່ມດ້ວຍສຸຂະພາບຜິວທີ່ດີ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ຊຸມໆ ວາໄລຕີ້. ພົບກັນເປັນປະຈຳໃນທຸກໆວັນອາທິດ ເວລາດີໆແບບນີ້ ເລີ່ມແຕ່ເວລາ 18 ໂມງຈົນເຖິງ 19 ໂມງ ທາງໂທລະພາບລາວສະຕາ. ພົບກັນມື້ນີ້ ຂ້າພະເຈົ້າໜຸ່ມໃຕ້ໜ້າຕາດີ ແຮັບປີ້ ສີສົມພອນ ດຳເນີນລາຍການ. ຫຼາຍຄົນສົງໄສເນາະວ່າ ພິທີກອນນັ່ງຂ້າງໄປໃສ? ຈູບໍ່ສະບາຍເນາະມື້ນີ້. ສຳລັບແຟນລາຍການທ່ານໃດທີ່ວ່າຄິດຮອດຈູເນາະ ຫຼືວ່າຢາກຮູ້ວ່າຈູເປັນຈັ່ງໃດເນາະ ອິນບັອກເຂົ້າໄປຫາຈູເນາະ, ເສີດໄປເນາະ ເຟສບຸກ ຈູຈູ ອີ່ຫຍັງຈັກຢ່າງນີ້ແຫຼະ ໄປໃຫ້ກຳລັງໃຈຈູແດ່ເນາະ. ຄືໄດ້ຍິນວ່າອາຫານເປັນພິດອີ່ຫຍັງຈັກຢ່າງນີ້ແຫຼະເນາະ, ກໍໃຫ້ກຳລັງໃຈກັນ. ແຕ່ວ່າຕອນນີ້ ມື້ນີ້ເນາະ ຫຼັງຈາກກັບມາຈາກປີໃໝ່ ແນ່ນອນເຊັ່ນເຄີຍ ລາຍການຂອງພວກເຮົາຈະນຳເອົາເລື່ອງລາວ ໂດຍສະເພາະແມ່ນຄົນດັງຢູ່ໃນວົງການບັນເທີງຂອງບ້ານເຮົາ ມານັ່ງສົນທະນາ ແລະ ທີ່ສຳຄັນຄືມາໂອ້ລົມກ່ຽວກັບການເປັນມາ ຫຼືວ່າເລື່ອງຂອງສິ່ງທີ່ເຂົາກຳລັງເຮັດຢູ່ ມັນເປັນຈັ່ງໃດເນາະ. ໄລຍະໜ້າທ່ານຜູ້ຊົມ ເຮົານຳເອົາສາວງາມ ບອກໄດ້ວ່າເປັນໜຶ່ງສາວທີ່ຮອດ ຮອດອັນດັບໜຶ່ງໃນວົງການບັນເທີງນະຕອນນີ້ເລີຍ, ເປັນພຣີເຊັນເຕີແບຣນດັງ ແລ້ວກະເປັນໜຶ່ງສາວທີ່ມີຜົນງານເພງໃໝ່ ລວມເຖິງມີຜົນງານຢ່າງຫຼວງຫຼາຍທີ່ຜ່ານມາກັນເລີຍ. ຄວາມງາມກະບໍ່ເປັນສອງຮອງໃຜ. ເອົາເປັນວ່າໄລຍະໜ້າມາພົບກັນແນ່ນອນກັບສາວງາມ ກັບທາງລາຍການຂອງເຮົາ. ໄລຍະນີ້ໄປພົບກັບສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ກັບເຂົ້າສູ່ໄລຍະທີສອງຂອງລາຍການຊຸມໆ ວາໄລຕີ້ ທ່ານຜູ້ຊົມ. ໄລຍະນີ້ ດັ່ງທີ່ບອກໃນໄລຍະທຳອິດວ່າ ແຮັບປີ້ຈະພາໜຶ່ງສາວທີ່ຫຼາກຫຼາຍຄວາມສາມາດ ທີ່ສຳຄັນເລີຍ ໂດດເດັ່ນ ແລະ ງາມ. ຄັນຊິບອກວ່າໃນວົງການບັນເທີງບ້ານເຮົາຕອນນີ້ ເອີ້ນໄດ້ວ່າ ຄັນໃຫ້ຂ້າພະເຈົ້າທຽບເນາະ ອາດຈະເປັນອັນດັບໜຶ່ງເນາະ ຄອງບັນລັງຢູ່. ເຊິ່ງວ່າສາວຄົນນີ້ກະບໍ່ວ່າຊິເຄີຍເປັນຜ່ານມານາງແບບ, ນັກຮ້ອງ, ນັກສະແດງ, ມີທຸລະກິດຂອງຕົວເອງ ຫຼາຍຢ່າງທ່ານຜູ້ຊົມ. ມາຮູ້ຈັກກັບເຂົາກັນເລີຍ. ແອນນິຕ້າ ສະບາຍດີ. ສະບາຍດີ ສະບາຍດີ. ຢູ່ກັບເຈົ້າອັນນີ້ຊື່ຈ້າງແຫຼະ. ຂໍ້ໃດ? ໂອ້ຍ ອຸ້ຍ ເອົາ ແນະນຳຕົວເອງກັບທ່ານຜູ້ຊົມທາງບ້ານ. ໂດຍ ສະບາຍດີ. ແອນນິຕ້າ ທິວາພອນ ຈັນທາສົມບູນເດີ. ເຈົ້າ ຈື່ກັນໄດ້ບໍ່? ໂດຍ ຈື່ແຕ່ແອນນິຕ້າເນາະ ທິວາພອນອີ່ຫຍັງນີ້ແບບ ຍາວແຮງ ຍາວ ຍາວ ເນາະ. ແອນນິຕ້າເປັນ ໂດຍ ເປັນນັກຮ້ອງ ຄົນຮູ້ຈັກຫຼາຍໃນນັກຮ້ອງ ໂດຍ ແຕ່ຈຸດເລີ່ມຕົ້ນແທ້ໆ ຄື ແມ່ນບໍ່? ເຮົາຮູ້ຈັກກັນຍ້ອນເປັນຫຍັງ? ເປັນພິທີກອນ ແມ່ນບໍ່? ເອົາ ແລ້ວຮູ້ຈັກແອນນີ້ທຳອິດຍ້ອນເປັນຫຍັງ? ເອົາ ຮູ້ທຳອິດກໍເຫັນຢູ່ໃນໂທລະພາບເນາະ ກໍຍ້ອນເປັນນັກຮ້ອງແມ່ນບໍ່? ເອີຍ ພິທີກອນ. ອໍ ໂອເຄ ແຕ່ວ່າຄົນຮູ້ຈັກວ່າແອນນິຕ້າເປັນນັກຮ້ອງ ສ່ວນຫຼາຍເປັນນັກຮ້ອງ ສ່ວນຫຼາຍເປັນນັກຮ້ອງ ເພາະຄົນລຸ້ນໃໝ່ແບບອາຍຸເກີດໃໝ່ນະ ຍຸກ 20 ຍຸກ 90 ເນຍ ຄັນຍຸກ 8 ລົງໄປນີ້ ເຂົາຊິຮູ້ອີກແບບໜຶ່ງ. ຍຸກ 8 ເລີຍ. ເອົາ ແມ່ນຫວາ? ໂດຍ ບໍ່ແມ່ນຕິ. ເປັນຫຍັງມາກ່ອນທຳອິດເລີຍ? ທີ່ຈິງແທ້ໆເລີຍນະ ມັນເລີ່ມຕົ້ນກະຊິແມ່ນມັນເປັນການປູກຝັງຕັ້ງແຕ່ຍັງນ້ອຍ ທີ່ບອກ ຄືເຮົາເລີ່ມຈາກຢູ່ໂຮງຮຽນ ເຮົາກະມີຟ້ອນມີຫຍັງໄປສະແດງຫຍັງເລື້ອຍໆນະ ກະເລີຍມັກທາງນີ້ ແລ້ວກະ ມັກຟ້ອນ. ແມ່ນ. ແລ້ວບັດນີ້ປະມານອາຍຸ 12 ປີ ກະມີທາງອັນແບຣນນ້ຳອັດລົມຕິດຕໍ່ມາໄປຖ່າຍປະຕິທິນ ມັນກະເລີ່ມຕົ້ນຈາກຕອນນັ້ນເລີຍມາ. ຕອນນັ້ນປະມານອາຍຸ ອາຍຸ 12 ປີ. 12 ປີ ຢູ່ໃສ? ຢູ່ວຽງຈັນແລ້ວ. ແມ່ນລະ. ໂອ້ຍ ຢູ່ນີ້ມາຕະຫຼອດ. ເອົາ ແຕ່ຄືແບບບອກວ່າ ເອົ້າ ອັນນີ້ນີ້ເປັນຄົນວຽງຈັນ. ໂດຍ ແຕ່ມີເຊື້ອສາຍຢູ່ທາງຕ່າງ ຕ່າງແຂວງ. ຕ່າງແຂວງ. ອໍ ແມ່ເປັນຄົນແບບທາງເໜືອ ພໍ່ກໍເປັນຄົນທາງເໜືອ ແຕ່ວ່າຫາກຄືເຮົາຢູ່ວຽງມາຕັ້ງແຕ່ໃດຢູ່ແລ້ວ. ອໍ ເກີດຢູ່ວຽງ. ຢູ່ບ້ານ ຢູ່ບ້ານຜາຂາວຕອນນີ້. ຜາຂາວ ອໍ ຕອນນີ້ ຕອນນີ້ ຕອນຍັງນ້ອຍເດ້. ຕອນຍັງນ້ອຍຢູ່ບ້ານທົ່ງຂັນຄຳ. ໂອ້ຍ ໃນເມືອງ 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 ຕິດສະໜາມກິລາ. ມີທາງຍ່າງດົນເລີຍເດ້ແຖວນັ້ນ. ໂດຍ ເປັນນາງແບບກ່ອນ. ແມ່ນແລ້ວ. ແລ້ວຕໍ່ມາ ແລ້ວຕໍ່ມາປະມານອາຍຸ 16 ປີ ເຮົາກໍເລີຍໄດ້ແບບຮັບໂອກາດຈາກຜູ້ໃຫຍ່ ຈາກຄ້າຍອິນດີ້ເນາະ ວ່າໃຫ້ໄປແຄສແບບເປັນພິທີກອນເບິ່ງ. ຕອນນັ້ນວີເຈອີ່ຫຍັງກຳລັງມາ. ໂດຍ ກໍເລີຍລອງໄປເບິ່ງ ແລ້ວກໍພໍດີໄດ້ ແລ້ວກໍເລີຍເປັນວີເຈໃນລາຍການໂທລະໂຄ່ງ. ໄວເດ້ເນາະ ແຕ່ກີ້ທຸກຄົນຮູ້ຈັກເບິດລາຍການໂທລະໂຄ່ງ ມີແອນນິຕ້າ ແລ້ວກໍອ້າຍແກ້ວ. ໂດຍ ແມ່ນລະ ອ້າຍແກ້ວຄົງ. ອ້າຍແກ້ວກໍເລີ່ມ ນີ້ເປັນຢູ່ປະມານ 3 ປີນີ້ແຫຼະ. 3 ປີ. ໂດຍ ຕອນນັ້ນກໍເປີດແຕ່ເພງອິນດີ້. ໂດຍ ແມ່ນລະ ເອົາ ເພາະວ່າລາຍການຂອງອິນດີ້. ບໍ່ ແຕ່ຫຼັງໆມາກໍມີ ເລີ່ມມີຫຼາຍ ຫຼາຍ ສະປອນເຊີກໍຫຼາຍເນາະ. ໂດຍ ສະປອນເຊີຫຼາຍແທ້ ຍອມຮັບ. ເຂົາເຈົ້າເລືອກຈາກຫຍັງ ໜ້າຕາບໍ່? ອັນນີ້ກໍບໍ່ຮູ້ ອັນນີ້ບໍ່ຮູ້ ຕ້ອງໄປຖາມເພິ່ນ. ບໍ່ຄິດວ່າ ເອົ້າ ຕົວເອງເນາະຖືກເລືອກ. ແມ່ນຫຍັງ ໜ້າຕາແຫຼະເນາະ. ເອື້ອຍກໍບໍ່ຮູ້ຄືກັນ ໃໝ່ໆນະມີບັນຫາຫຼາຍແຮງເດີ. ຄື ບໍ່ຄິດວ່າຕົວເອງຊິເປັນໄດ້ຄືກັນ ເພາະວ່າ ເປັນຄົນທີ່ເວົ້າບໍ່ຂອດ ເວົ້າລະລີ້ນະດັນແຂ້ວຕະຫຼອດເວລາ. ທຸກຄົນຈື່ ອ່ານພາສາລາວນີ້ກໍອ່ານບໍ່ແຈ້ງ ທຸກຄົນຈື່ ໄດ້ກັບໄປນັ່ງແບບຮຽນແບບອ່ານແບບ ອັນນະ ພໍດີຕາກ້ອງລາວກໍບອກວ່າຕ້ອງໄປຫັດອ່ານໜັງສືພິມໃໝ່. ອັນນີ້ກໍເລີຍໄປຫັດອ່ານໜັງສືພິມ ແລ້ວກໍເບິ່ງລາຍການໂທລະທັດເອົາ ແລ້ວກໍຈຶ່ງຝຶກໆໆມາ ເລີ່ມປະມານ 3 ເດືອນຂຶ້ນໄປ ມັນຈຶ່ງຊິເລີ່ມເຂົ້າທີ່ ໂອເຄ ຍາກລຳບາກ. ກໍສະແດງວ່າຕອນນັ້ນກໍແບບ ຖືວ່າເຮົາກໍແບບແອັກທີບຂະໜາດເລີຍເນາະ. ແມ່ນແລ້ວ ຕ້ອງສູ້ຊົນຂະໜາດເລີຍ ເພື່ອໃຫ້ໄດ້ສິ່ງ ສະໄໝນັ້ນກໍລາຍການໂທລະໂຄ່ງນີ້ກໍຄ່ອນຂ້າງວ່າດັງເດ້. ກ່ອນທຳອິດລະແມ່ນມິວສິກບັອກ ກໍຂອງອິນດີ້ຄືກັນແມ່ນບໍ່? ບໍ່ຮູ້. ອຸ້ຍ ແມ່ນຂອງອັນນ່າ ບໍ່ແມ່ນ ຕອນນັ້ນນີ້ຍັງບໍ່ທັນໄດ້ຢູ່ ຊ້ຳບໍ່ຈັກ. ດົນເຕີບແລ້ວຈັ່ງມາມີໂທລະໂຄ່ງ. ແມ່ນ ໂທລະໂຄ່ງນີ້ອອກໂທລະພາບ ລາວສະຕາ ໂດຍ ມິວສິກບັອກນີ້ ສທລ ເນາະ 16 ປີ ເປັນພິທີກອນລາຍການ. ໂດຍ ແມ່ນລະ. ຕອນນັ້ນຄົນຮູ້ຈັກຫຼາຍບໍ່? ຖາມວ່າຮູ້ຈັກຫຼາຍບໍ່? ທີ່ຈິງຫຼາຍເດີ. ເວລາສົມມຸດຍ່າງໄປຍ່າງມາຊີ້ນະ ດີບໍ່ດີຄົນທ້ວງຫຼາຍກວ່າເປັນນັກຮ້ອງອີກເດ້. ເພາະວ່າ ເປັນນຳຫັ້ນ ອັນນີ້ເຮົາຕ້ອງອະທິບາຍກ່ອນວ່າ ອັນນີ້ມີຄວາມຮູ້ສຶກວ່າຄັນໃນປະເທດບ້ານເຮົານີ້ນະ ແມ່ນວ່າຄົນທີ່ເປັນພິທີກອນຈະມີແຟນຄລັບຫຼາຍກວ່າຄົນທີ່ເປັນນັກຮ້ອງເອງ ເພາະວ່າເຂົາເຈົ້າໄດ້ເຫັນ ຕະຫຼອດ ໜ້າຕະຫຼອດ ໂດຍ ຄົນທີ່ເປັນພິທີກອນທາງໂທລະພາບ ແລ້ວກະເປັນອັນນ່າ ວີເຈ ດີເຈໃນອັນນ່າ ວິທະຍຸອີ່ຫຍັງແບບນີ້ ຈະມີແຟນຄລັບຫຼາຍ. ອັນນີ້ເວົ້າຄືກັນກັບອ້າຍກີນ້ອຍເລີຍ. ໂດຍ ອີ່ຫຼີໃດ໋ ອັນນີ້ເປັນຄວາມຈິງເລີຍ. ນັກຮ້ອງແທ້ໆ ທີ່ຈິງແຟນຄລັບບໍ່ໄດ້ຫຼາຍ ແຕ່ວ່າຄົນມາທັກມາທາຍ ມາຂໍຖ່າຍຮູບມີຢູ່ ແຕ່ວ່າທ້ວງລະຈື່ໄດ້ແທ້ໆ ແຕ່ເປັນພິທີກອນຈະເປັນສ່ວນຫຼາຍ. ເພາະໂດຍທົ່ວໄປຢູ່ຕ່າງປະເທດນີ້ແມ່ນນັກຮ້ອງຊິໂດດເດັ່ນກວ່າ. ໂດຍ ແມ່ນລະ. ແລ້ວນັກສະແດງລະຄອນ ນັກສະແດງລະຄອນກ່ອນ ໂດຍ ຈຶ່ງນັກຮ້ອງ ແລ້ວຈັ່ງມານັກຮູບເງົານີ້ກໍອີກແບບໜຶ່ງ. ໂດຍ ແຕ່ບ້ານເຮົານີ້ຮູບເງົາກໍເສືອກດັງເດ້. ໂດຍ ເນາະ ແລ້ວຫຼັງຈາກນັ້ນມາເປັນນັກຮ້ອງໄດ້ຈັ່ງໃດ? ຫຼັງຈາກເຮົາເຮັດລາຍການໂທລະໂຄ່ງມາໄດ້ປະມານ 3 ປີເນາະ ມັນກໍເລີ່ມມີການອອກອີເວັນ ເປັນພິທີກອນໃນລາຍການອີເວັນວ່າຊັ້ນຊະ ແລ້ວເຮົາກໍເລີ່ມມີຄວາມຮູ້ສຶກວ່າມັນເປັນສິ່ງທີ່ຍາກ. ເຄີຍຫວາ? ເຄີຍ. ໂອ້ຍ ບໍ່ເຄີຍເຫັນ. ເຮັດປະມານສອງງານ. ສອງງານ ຢຸດເລີຍ. ຢຸດເລີຍ. ນາຍຈ້າງວ່າຈັ່ງໃດ? ບໍ່ແມ່ນ ເຮົານະຮູ້ດີ ເຮົາເປັນຄົນທີ່ສົມມຸດວ່າເຮົາຮູ້ວ່າຄວາມສາມາດເຮົາໄປບໍ່ເຖິງ ເຮົາຈະບໍ່ດຶງດັນ ເຮົາຮູ້ວ່າເຮົາອ່ອນຈັ່ງຊີ້ນະ ເຮົາຈະບໍ່ເຮັດຕໍ່ອີ່ຫຼີແທ້ ເຮົາກໍເລີຍຄິດວ່າເຮົາຢຸດ. ຄັນມີຄົນຈ້າງນີ້ໄປບໍ່? ບໍ່. ເອີຍ ມັນບໍ່ມີໃດ໋ ມີ. ຊຸມື້ນີ້ກໍຍັງມີພິທີກອນນີ້ນະ ແຕ່ເຮົາເຮັດບໍ່ໄດ້. ບໍ່ຄືເວີຍ ລະດັບພຣີເຊັນເຕີນັກຮ້ອງ ເອີຍ ບໍ່ ບໍ່ແມ່ນ ບໍ່ກ່ຽວ ບໍ່ກ່ຽວ ແຕ່ສິ່ງຄັນເຮົາແບບວ່າເຮັດຫຍັງໄດ້ກໍຢາກລອງເບິດທຸກຢ່າງຫັ້ນແຫຼະ ເພື່ອຢາກຮູ້ວ່າຕົວເອງເຮັດໄດ້ສ່ຳໃດ ແຕ່ວ່າເຮົາຮູ້ແລ້ວວ່າຊີນພິທີກອນນີ້ມັນບໍ່ແມ່ນອີ່ຫຍັງທີ່ເປັນຂອງເຮົາເລີຍ. ອັນນີ້ຈິນຕະນາການໄວ້ ສົມມຸດໄປເຫັນເອມมี่ຢູ່ເບິ່ງທາດຫຼວງ ກຳລັງຂາຍອີ່ຫຍັງອັນໃດໜຶ່ງ ຊິໄດ້ບໍ່ວະ? ບໍ່ໄດ້. ມາເດີ ສອງຢ່າງ 5000 ເດີ. ອັນນີ້ຈະເວົ້າວ່າເປັນອັນນີ້ເລີກເກີ້ ເຮົາກໍເລີຍມີຄວາມຮູ້ສຶກຄືແບບວ່າບໍ່ໄດ້ລະ ເພາະວ່າການເປັນພິທີກອນມັນຕ້ອງມີໄຫວພິບຫຼາຍ. ແລ້ວຈັ່ງໃດຈຶ່ງມາວ່າ ນັກຮ້ອງລະບັດນີ້? ເຮົາກໍມັກຮ້ອງຄາຣາໂອເກະຢູ່ແລ້ວ ໄປວ່າຊັ້ນຊະ ມັກໄປປົດປ່ອຍໃນຄາຣາໂອເກະ ແລ້ວກໍມີອັນນ່າ ຄ້າຍເພງຄ້າຍໜຶ່ງຕິດຕໍ່ມາຄືກັນ ແຕ່ວ່າຫຼັງຈາກທຽບສຽງແລ້ວເພິ່ນຕົກລົງວ່າເອົາ ແຕ່ວ່າເຮົາມີຄວາມຮູ້ສຶກຄືແບບວ່າເຮົາເຮັດອີກຄ້າຍໜຶ່ງຫຼາຍກວ່າ ກໍເລີຍໄດ້ເລີ່ມຕົ້ນເຮັດເພງໂຕອ່ອນແອຂຶ້ນມາ. ຢູ່ຄ້າຍ? ຕອນນີ້ຢູ່ຄ້າຍອັນນ່າ KPY. ຕອນອ່ອນແອແມ່ນ ໂດຍ KPY ໂດຍ ແມ່ນແລ້ວ. ແລ້ວຕໍ່ມາຜົນງານເພງ? ກະ KPY ເນາະ KPY ອັນນີ້ມີຢູ່ສອງຜົນງານເພງ ຄື ມັນກໍຈະມີເພງອ່ອນແອ Remember ຫຼັງຈາກນັ້ນກໍແມ່ນພັກຜ່ອນແຕ່ງງານ ແຕ່ງງານ. ແຕ່ວ່າງົງເນາະ ທ່ານຜູ້ຊົມຫຼາຍທ່ານງົງ ເອີຍ ແນມເບິ່ງມາປັບ ລາວຄືຊິມີແບບອາລະບອກອາລະບັ້ມຫຍັງ ແບບເພາະວ່າເຮົາເຫັນລາວຢູ່ໃນວົງການດົນຫຍັງຫັ້ນນະ ແຕ່ແທ້ໆເນາະ ສອງເພງດັງເສີຍ ເອີຍ ຄົນຈື່. ບໍ່ແມ່ນ ມີຄົນຈ້າງ. ບ້ານເຮົາກໍເປັນແນວນີ້ແຫຼະ. ເອົ້າ ເປັນແນວນີ້ຕັ້ງແຕ່ກີ້ນະ ໄປຖາມຄືນອ້າຍສັກ ລາວຊິລ້ຳລຶກມາແຕ່ສະໄໝເພງຄົນຊວຍພຸ້ນແຫຼະ. ອໍ ແມ່ນ. ດຽວ ບັດນີ້ສອງເພງເຮົາອອກງານ ສົມມຸດຕອນເພງທຳອິດແລ້ວ ມັນຕ້ອງຮ້ອງສອງສາມເພງ. ໂດຍປົກກະຕິໃນງານອີເວັນໜຶ່ງ ເຮົາຈະຮ້ອງບໍ່ຄ່ອຍເກີນສາມເພງໃນສະໄໝແຕ່ກີ້. ສາມເພງ. ໂດຍ ກໍມີສອງສາມເພງ ມີເພງໜຶ່ງຕໍ່ເພງເຂົາມາຮ້ອງ. ເຂົາຄືຕ່າງປະເທດຫຼືລາວ? ຕ່າງປະເທດແດ່ ລາວແດ່ ຄັນເປັນເພງລາວ ເຮົາກໍສາມາດຂໍເອື້ອຍອ້າຍມາຮ້ອງໄດ້ເດ້. ຫຼາຍ ແບບແລ້ວແຕ່. ໂດຍ ແມ່ນລະ ຄັນເຮົາຂໍ ເຂົາເຈົ້າໃຫ້ເຮົາກໍຮ້ອງ ເຂົາເຈົ້າບໍ່ໃຫ້ເຮົາກໍບໍ່ຮ້ອງ. ບັດນີ້ພັກແຕ່ງງານແລ້ວ ມາມີເພງ ແຕ່ງງານແລ້ວ ແລ້ວພໍດີໄດ້ມາອອກເພງຈາກນາທີນີ້ແລະຕະຫຼອດໄປ. ໂຕນີ້ຫັ້ນເປັນເພງທີ່ເອື້ອຍອານຸນາເນາະ ກັບອັນນ່າ ໂປຣດິວເຊີອ້າຍລາຊາເຮັດເປັນຂອງຂວັນ ກໍຄືກໍເລີຍເຮົາບໍ່ໄດ້ມີການໂປຣໂມດ ແລ້ວກໍເປັນເພງສ່ວນໂຕຂອງເຮົາເອງ. ເອົ້າ ແລ້ວບໍ່ໄດ້ອອກ? ບໍ່ໄດ້ມີການໂປຣໂມດ ບໍ່ໄດ້ມີການເຮັດ MV ຫຼືວ່າອີ່ຫຍັງແບບນີ້ຫັ້ນນະ. ໂດຍ ແລ້ວແມ່ນຄົນສ່ວນຫຼາຍໄດ້ຟັງ ແລ້ວກໍມີຄົນຂໍໄປຮ້ອງ ແລ້ວກໍເຈົ້າກໍຊາວໄປລົງເອງ ໄປເຮັດເອງ ຈັ່ງຊີ້ຫັ້ນນະ. ແລ້ວຕອນນີ້ສະຫຼຸບເຮົາສັງກັດຢູ່ຄ້າຍ? ຕອນນີ້ແມ່ນຟຣີແລນ. ບໍ່ ຫຼືວ່າຄ້າຍຈີໄດໂມ? ບໍ່ມີຄ້າຍແລ້ວ. ມີເພງ ເອົາ ຄືເພງ ຄືມີເພງໄວ້ຫວາ? ມີ ເພາະວ່າຫຼັງຈາກໂຕເພງທີສາມເນາະ ກະແມ່ນຕໍ່ມານີ້ມີເພງອັນນະ ບົດຮຽນລາຄາແພງ ແລ້ວກະຈຶ່ງມາ I Miss You ຊຶ່ງສອງເພງນີ້ເຮັດຢູ່ຄ້າຍມວນຊົນມີເດຍກ່ອນ. ໂດຍ ມັນກະເລີ່ມໄດ້ຫຼາຍເພງ ເລີ່ມຫຼາຍເພງແລ້ວ ສີ່ແລ້ວ ແຕ່ອັລະບັ້ມກະຍັງບໍ່ມີຄືເກົ່າ. ຮອດ 10 ຮອດ 10 ຮອດແປດກະໄດ້ ມັນມີອັລະບັ້ມ ແລ້ວແບບອາດຈະປີນີ້ປີໜ້າ ແລ້ວເຮົາກະແບບວ່າ ເຮີ້ຍ ມີແຟນເພງ ບໍ່ສົ່ງຮອດດອກ ໜ້າຈະ ຕອນນີ້ແພນ ຄືຕອນນີ້ແພນອັລະບັ້ມເຮັດແລ້ວ ແຕ່ວ່າກຳລັງຢູ່ໃນຂັ້ນຕອນຂອງການພິມ ແລ້ວກະການກະກຽມຈະປ່ອຍພ້ອມໆກັນ ເຈັດເພງ. ເອົາເພງທີເຈັດມາໃສ່ໃສ? ເອົາເພງທີເຈັດມັນມີຢູ່ແລ້ວອະ ໂອ້ ແຕ່ວ່າມັນຍັງບໍ່ໄດ້ປ່ອຍຊື່ໆ. ແລ້ວເອົາມາບວກໃສ່ກັນ. ໂດຍ ແຄ່ ມີແນ່ນອນ ອອກແນ່ນອນ ມີແນ່ນອນ ໂດຍ. ອັນນີ້ຄືຈຸດເລີ່ມຕົ້ນນະທ່ານຜູ້ຊົມ ຄັນຊິໄປເວົ້າເຖິງອີກຈຸດຕໍ່ໄປກະຄືຊິຍາວ. ຕອນນີ້ນອກຈາກຊິວ່າຫຼາຍຄົນຮູ້ຈັກກັນວ່າເປັນນາງແບບ ເປັນອັນນ່າ ນັກຮ້ອງ ນັກສະແດງກະເປັນ. ໂດຍ ໜ້ອຍໆເນາະ ຫາກະເລີ່ມໄດ້ຊິມແມ່ນລະ. ບໍ່ຮູ້ຄືກັນເປັນຫຍັງ ບໍ່ເຄີຍມີຄົນຕິດຕໍ່ມາກ່ຽວກັບເລື່ອງການສະແດງ. ເຮີ້ຍ ດຽວ ເລີຍ ແຕ່ແນມເບິ່ງນີ້ແບບນາງເອກເດ້ນີ້. ມັນ ໂອ້ຍ ຮ້າຍກະໄດ້ ໄດ້ ເຮັດໄດ້. ໂອ້ຍ ບໍ່ແທ້ ທີ່ຈິງລາອາດຈະຖະໜັດຫຼາຍກວ່ານາງ ບໍ່ ຮ້າຍ ອີ່ຫຼີທ່ານຜູ້ຊົມ. ອັນນີ້ແນມເຫັນ ອ້າວ ສົມມຸດຂ້ອຍເປັນອັນນ່າ ຜູ້ກຳກັບໜັງຢູ່ ຊິເຮັດອັນນ່າ ຮູບເງົາເລື່ອງໜຶ່ງຂຶ້ນມາ ຂ້ອຍຕ້ອງແນມຫານາງເອກແມ່ນບໍ່? ແຕ່ຕອນນີ້ນາງເອກນີ້ເໝາະສົມເລີຍນີ້. ແຕ່ເປັນຫຍັງເຂົາຄືບໍ່ເອົາ ນາງເອກຫຍັງເນາະ? ບໍ່ ນາງເອກຮູບເງົານີ້ແຫຼະ. ບໍ່ເຄີຍມີເດີ ຍັງບໍ່ເຄີຍມີກ່ຽວກັບມາຕິດຕໍ່ກ່ຽວກັບເລື່ອງໜັງ ແຕ່ວ່າລະຄອນນີ້ຍັງມີ. ລະຄອນມີຫວາ? ມີ ແຕ່ວ່າເປັນທາງປະເທດນັ້ນຊະເປັນສ່ວນຫຼາຍ ມີສົ່ງບົດມາໃຫ້ເບິ່ງ ປະເທດເພື່ອນບ້ານມີ. ເອົ້າ ຄືບໍ່ໄປ? ມັນຖືກຊ່ວງທີ່ ບໍ່ແມ່ນ ເອົາ ທີ່ແບບເບິ່ງນັ້ນແຫຼະ ມັນສອງເທື່ອ ກະຖືກຊ່ວງຕອນທີ່ເຮົາມີລູກ ສອງເທື່ອ. ເຂົາເຈົ້າຮູ້ຕິບໍ່? ຕ້ອງເຮັດໃສ່ ຫຼໍ່ນະ ຫຼໍ່ໃຫ້ຢາກຊິຫວາ? ແລ້ວກໍຈາກໄປ. ອຸ້ຍ ແມ່ນຫວາ? ເອົາ ຕອນນີ້ບໍ່ມີແຜນເອົາລູກອີກແລ້ວຕິ? ບໍ່ ຕອນນີ້ບໍ່ມີ. ເອົາເບຣກກ່ອນ. ໂດຍ ເບຣກຍາວ. ເອົາ ດຽວຕິດຕໍ່ມາເດີ ຊ່ອງໃດ ຢ່າລືມເດີ ມີແຜນເດີ. ອຸ້ຍ ໄດ້ ໄດ້ ຫຸ່ນໄດ້ເບິດ ເຂົ້າກ້ອງອີ່ຫຍັງແບບ ເຕ້ຍ ເຕ້ຍ ບໍ່ໄດ້ ເຕ້ຍ. ໂອ້ຍ ສົ້ນສູງຊ່ອຍໄດ້. ເອົາ ດຽວອັນນີ້ ບັດນີ້ຄືຮູບເງົາຢູ່ລາວ ຍິນຂ່າວວ່າໄປສະແດງໂຮງຫາມເຕົ່າ. ໂອ້ຍ ເລັກໆນ້ອຍໆ ສຸດທ້າຍ. ຈັກຊີນ? ເປັນຊີນສຸດທ້າຍ ຊີນດຽວ. ຊີນດຽວອີກ? ຊີນດຽວ. ໄອ້ເຈ້ຍເອົາໄປເຮັດຫຍັງ? ເອົາໄປເປັນເມຍລາວ. ເອົາເປັນເມຍ. ນາງເອກໃຜເກາະ? ນາງເອກລູກນ້ຳ. ລູກນ້ຳ ລູກນ້ຳ ລູກນ້ຳກັບແອນນີຕາ. ສຸດທ້າຍນີ້ ຊີນສຸດທ້າຍ ທ້າຍໆເລີຍ ທຳອິດຈົນຊິແບບວ່າ ຈົນຊິບໍ່ໄດ້ເປີດໂຕ ຍັງຄິດຍັງລົມກັນຢູ່ວ່າ ຮອດປະຖົມມະເລີກກໍຍັງຊິບໍ່ໄປເລີຍໄດ໋. ຢາກໃຫ້ມັນເປັນແບບວ່າ ສຸດທ້າຍຈຶ່ງຮູ້ວ່າ ໂອ້ ແບບ ເພາະວ່າໃນເລື່ອງມັນຈະມີເປັນບົດທີ່ແບບວ່າ ເຂົາເຈົ້າວ່າກັນ ມັນຕ້ອງໄດ້ເວົ້າເຖິງຕະຫຼອດວ່າ ຜູ້ນີ້ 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 ແຕ່ຈະບໍ່ເຄີຍເຫັນໜ້າຜູ້ນີ້ເລີຍ ຊີ້ນະ. ເຮົາກໍເລີຍ ໂອເຄ ເອົ້າ ລາວຊວນເບິ່ງ ໄອ້ເຈ້ຍອ້າຍລະເພິ່ນລອງຊວນເບິ່ງ ເຮົາກໍເລີຍວ່າ ລອງເບິ່ງກໍໄດ້ ເພາະເຮົາກໍຢາກຮູ້ວ່າມັນຈະເປັນຈັ່ງໃດ ເພາະເຮົາບໍ່ເຄີຍເຮັດເລີຍກ່ຽວກັບເລື່ອງການສະແດງ 100%. ນ້ອງເຕີງ. ຜົວຊື່ຫຍັງ? ໂຣເບີດ. ລອງເອົາຮູບໄອ້ເຈ້ຍ ຮູບແອນນີ ແລ້ວກໍຂຽນຊື່ໃສ່ທາງລຸ່ມເນາະ. ໂອ້ ຄອນທຣາສກັນຂະໜາດ. ຄັກເວີຍ. ໄດ້ເວົ້າຫຍັງແດ່? ບໍ່ບອກ ຕ້ອງໄປເບິ່ງໃນໜັງແຫຼະເນາະ ໃຜຈະໄປບອກ. ເດືອນໃດນີ້ສາຍ? ຮູ້ສຶກວ່າໃກ້ໆ ປະມານເດືອນ 6 ນີ້ແຫຼະ. ເດືອນ 6 ໂອເຄ ເພາະນີ້ ເດືອນ 6 ເດືອນ 5 ນີ້ກໍບໍ່ແນ່ໃຈ. ນີ້ກໍຍັງຢາກໄປເບິ່ງຢູ່ ຊິໄປເບິ່ງ ຕອນນີ້ມັນຊິໄປສົ່ງເສີມຕົວຂອງລາວນີ້ກ່ອນ. ຄັກໄດ໋ ເລື່ອງດຽວນີ້ໜັງລາວດີຫຼາຍ ຮູບເງົາເຮົານັ້ນດີຂຶ້ນ ດີຂຶ້ນ. ມີຄົນຕິດຕໍ່ມາໄປເປັນນາງເອກຮູບເງົາລາວ? ບໍ່ມີ. ບໍ່ ແຕ່ສ່ວນຫຼາຍບັດເຈັດມັນຕ່ຳເດ້. ບໍ່ ອັນນີ້ເຮົາບໍ່ໄດ້ເວົ້າກ່ຽວກັບບັດເຈັດ ຄືທີ່ເຮົາກໍລົມທຳມະດາ ເຮົາກໍລົມກັນຊື່ໆ. ອັນນີ້ເຮົາເປັນສິ່ງທີ່ເຮົາຢາກລອງ ແຄ່ໄດ້ລອງເຮົາກໍຮູ້ແລ້ວ ແລ້ວເຮົາກໍດີໃຈແລ້ວທີ່ເຂົາເຈົ້າຊວນຫັ້ນນະ. ມັກຫຼາຍ. ເຮົາກໍຢາກຮູ້ຊື່ໆ. ຄັກໆ ຈັ່ງຊີ້ແຫຼະ. ເຄີຍຖືກກະແສໃດທີ່ເຮັດໃຫ້ຮູ້ສຶກເສຍໃຈບໍ່? ໃກ້ໆເລີຍ ຫາກະຜ່ານມາ. ຄືເປັນຫຍັງບໍ່ກິດດາລາລາວກະທູ້ນີ້? ນີ້ກັບມາຖາມ ຢູ່ໃນວົງການບັນເທີງ ຢາກເຮັດຫຍັງອີກບໍ່? ໂອ້ ທີ່ຈິງຄັນຖ້າຕອນນີ້ແມ່ນຢາກເຮັດແຮງໆເລີຍ ກໍຄືຊິແມ່ນເປັນເລື່ອງກ່ຽວກັບການສະແດງຫຼາຍກວ່າ. ການສະແດງ. ໂດຍ ເພາະວ່າຢ່າງອື່ນເຮົາເຮັດເບິດແລ້ວເດ້. MV ຄອນເສີດກໍໄດ້ເຮັດແລ້ວ MV ບໍ່ ມັນບໍ່ຄືກັນ. ຄື MV ນີ້ນະ ຜູ້ກຳກັບສັ່ງເດ້ ສຽງຜ່ານຕະຫຼອດ ເຮົາກໍແຄ່ສະແດງອາລົມ ມັນບໍ່ໄດ້ມີບົດເວົ້າ. ອາດຈະມີແທ້ບົດເວົ້າເພື່ອໃຫ້ໄດ້ຄວາມສົມຈິງຂຶ້ນມາ. ຢາກເປັນຫຍັງ? ຢາກເປັນຫຍັງ? ເອົາຈາກໃຈເດ້ ບໍ່ແມ່ນຊິ ອຸ້ຍ ອັນໃດກໍໄດ້ ບໍ່ ບໍ່. ທີ່ຈິງແລ້ວນັ້ນ ຢາກສະແດງເປັນບົດຮ້າຍ. ເປັນຫຍັງ? ບໍ່ຮູ້ເດ້ ມີຄວາມຮູ້ສຶກຄືວ່າມັນອາດຈະຕ້ອງໄດ້ໃຊ້ພະລັງຫຼາຍຕິບໍ? ທີເຮົາກໍຢາກຊົ່ວແດ່ ປະມານນັ້ນ. ດີແຫຼະ. ບໍ່ຮູ້ເດ້ ອັນນີ້ມີຄວາມຮູ້ສຶກຄືມັນໜ້າຈະໃກ້ຄຽງກັບຕົວເປັນຈິງຫຼາຍກ່ອນຊິໄປສະແດງ. ແມ່ນຫວາ? ບໍ່ເຄີຍເຫັນຊັ້ນ ເຄີຍເຫັນຢູ່ ກໍບໍ່ຮູ້ ກໍບໍ່ໄດ້ໝາຍຄວາມວ່າເປັນຄົນທີ່ບໍ່ດີເດີ ແຕ່ກໍແຄ່ເປັນຄົນທີ່ ອາລົມ ບໍ່ຄ່ອຍໄດ້ເກັບ ບໍ່ຈຳເປັນຕ້ອງມີຫຍັງທີ່ຕ້ອງເກັບໄວ້ ຄັນຢາກຮ້າຍ ມີຫຍັງກໍປ່ອຍເລີຍ. ແມ່ນແລ້ວ ແຕ່ກໍຢູ່ໃນຄວາມເປັນເຫດເປັນຜົນ. ຄັນຂ້ອຍຊິເປັນຈັ່ງນີ້ວ່າ ພະເອກເຂົາບໍ່ເອົາແລ້ວແຫຼະ ໝູ່ພະເອກ. ໝູ່ພະເອກ ໝູ່ພະເອກ ບົດຫຍັງ? ມີໝູ່ພະເອກມັນກໍດີແລ້ວ ເປັນບ້າ ບົດບ້າ. ເປັນຄົນດີນີ້ແຫຼະ ບໍ່ຄັນ ບໍ່ຄືນະ ບົດພະເອກ ໝູ່ພະເອກມັນເປັນຄົນດີ ບໍ່ຄື ບໍ່ຄືເລີຍ. ເອົາເປັນຄົນຊົ່ວ ໂອເຄ ເປັນໂຈນກໍໄດ້ ເອົາບົດໃດກໍໄດ້ເນາະ ແຕ່ວ່າສ່ວນຫຼາຍເຂົາເຈົ້າຊິເອົາມາເປັນລັກສະນະທີ່ວ່າເປັນບົດຕະຫຼົກໆເນາະ. ເຄີຍຖືກກະແສໃດທີ່ເຮັດໃຫ້ຮູ້ສຶກເສຍໃຈບໍ່? ໃກ້ໆເລີຍ ຫາກໍຜ່ານມາ ຄື ເປັນຫຍັງບໍ່ກິດດາລາລາວກະທູ້ນີ້. ອັນນີ້ນະເຫຼືອໃຈແຮງ ເປັນອີ່ຫຍັງທີ່ເຫຼືອໃຈແຮງ. ທີ່ຈິງແລ້ວບໍ່ແມ່ນວ່າເຮົາບໍ່ຮູ້ດອກ ເຮົາຮູ້ຢູ່ວ່າໂດຍປົກກະຕິແລ້ວການນິຍົມຊົມຊອບບ້ານເຮົາມັນອາດຈະບໍ່ທໍ່ກັບປະເທດອື່ນໆເນາະ ບາງເທື່ອເຂົາເຈົ້າບໍ່ໄດ້ເຂົ້າໃຈເບື້ອງຫຼັງຂອງການເຮັດວຽກເຮົາ ແຕ່ວ່າມັນຢູ່ນຳຜູ້ທີ່ວ່າຕັ້ງກະທູ້ໂຕນີ້ຂຶ້ນມາ. ຜູ້ໃດຕັ້ງ? ບໍ່ຮູ້ ອັນນີ້ບໍ່ຮູ້. ເຮົາຊິໄປຮູ້ໄດ້ວ່າແມ່ນໃຜ? ຢາກຮູ້ເດ້ເນາະ. ບາງຄົນກໍອາດຈະຄິດຈັ່ງໃດ ເອົາ ຄິດຈັ່ງໃດກັບກະແສໂຕນັ້ນ? ເສຍໃຈ. ເສຍໃຈ. ອັນນີ້ກໍຄືເວົ້າຕາມຄວາມເປັນຈິງເນາະ ເປັນຄົນທີ່ຈິດໃຈທີ່ຈິງແຂງແຮງໄດ້ ບໍ່ໄດ້ແບບວ່າໂອນອ່ອນຜ່ອນຕາມກັບສຽງສ່ວນ ບໍ່ໄດ້ອ່ອນແອຄືຢູ່ໃນເພງເນາະ. ແຕ່ວ່າໂຕນີ້ມັນອ່ານຄອມເມັນມາຄືມັນຫຼາຍພັນຄອມເມັນ ແຕ່ບໍ່ມີຄອມເມັນດີອະ ມັນມີແຕ່ຄອມເມັນທີ່ບໍ່ດີ ແລ້ວກໍເວົ້າໃຫ້ເຮົາ ເຮົາໄດ້ເຂົ້າໄປອ່ານ ທຳອິດບໍ່ໄດ້ເຂົ້າໄປອ່ານ ຈົນວ່າມັນຫຼາຍ ທຳອິດນະເຂົ້າໄປເບິ່ງມີປະມານຫ້າຄອມເມັນ ຕອນທີ່ເຂົາເຈົ້າຕັ້ງກະທູ້ໃໝ່ໆນະ ແລ້ວຫຼັງຈາກນັ້ນອີກປະມານບໍ່ຈັກຊົ່ວໂມງນະ ມັນຫຼາຍແຮງ ຊຶ່ງມີແຕ່ຄຳເວົ້າທີ່ດ່ານະ. ກໍເລີຍ ສ່ວນຫຼາຍເອົາເຈັບສຸດໆ ເຈັບສຸດ ໆ ເຈັບສຸດໆຫວາ ບໍ່ຮູ້ເດ້ ມັນຫຼາຍຢ່າງເກີນໄປທີ່ຈະມາເວົ້າວ່າອັນໃດມັນກໍແມ່ນເບິດ ຄືສິ່ງທີ່ບໍ່ດີແລ້ວມັນ ດາລາທີ່ບໍ່ດີແລ້ວແມ່ນຢູ່ບ້ານເຮົານີ້ເບິດເລີຍ ວ່າຊັ້ນຊະ. ຄັນໃຫ້ເຂົາເຈົ້າເວົ້າຫັ້ນນະ ແລ້ວແມ່ນພວກນັ້ນຫັ້ນນະ ແບບເວົ້າໃຫ້ແຕ່ສິ່ງທີ່ບໍ່ດີໃນສິ່ງທີ່ເຮົາເຮັດ ແຕ່ວ່າສິ່ງທີ່ດີໆແດ່ມັນກໍມີ ຈັ່ງຊີ້ຫັ້ນນະ ກໍແຄ່ເຮົາ ບາງເທື່ອເຮົາບໍ່ໄດ້ຍິ້ມໃສ່ ກໍຖືວ່າເຮົາບໍ່ດີແລ້ວ. ແບບນີ້ນະ ອັນນີ້ບໍ່ໄດ້ເວົ້າເຈາະຈົງເຖິງໃຜ ແຕ່ວ່າເຫັນໃນຄອມເມັນທີ່ອ່ານ. ສົມມຸດເນາະ ໂດຍ ເຮົາບໍ່ຮູ້ຈັກ ໄປຍິ້ມໃສ່ ຍິ້ມໃສ່ເຮັດຫຍັງ? ແມ່ນ ເຂົາກໍວ່າເຮົາແປກໆນະ ເຮົາກໍຕ້ອງ eye contact ກ່ອນໜ້ອຍໜຶ່ງ ກ່ອນເນາະ. ໂດຍ ເພາະທີ່ຈິງກະ ຖ້າສົມມຸດເຄີຍໄປຕ່າງແຂວງບໍ່? ໂດຍ. ກຣີດຫຼາຍບໍ່? ໄປຕ່າງແຂວງໂອເຄໄດ໋ ບໍ່ຮູ້ໄດ້ສຳຜັດໃນສ່ວນໂຕ ມີຄວາມຮູ້ສຶກຄືວ່າແຟນໆຢູ່ຕ່າງແຂວງຫັ້ນນະ ໃຫ້ຄວາມອຸ່ນໄດ້ຫຼາຍກວ່າ ກໍຈະທັດກັບເຮົາຫຼາຍກວ່າ. ເອົາ ກໍຄືກັນ ຄັນເຮົາໄປພໍ້ດາລາເກົາຫຼີ ເອີຍ ເອົາດາລາໃກ້ໆ ເອົາດາລາໄທ ສົມມຸດວ່າ ເຈົ້າ ເຂົາໄປຍ່າງຫ້າງຍ່າງຫຍັງ ກໍບໍ່ໄດ້ມີຄົນໄປກຣີດໄປແລ່ນຕຳເຂົາເຈົ້າໃດ໋. ກໍມີຄືກັນ ບໍ່ ເຮົາບໍ່ໄດ້ຢາກໄດ້ສິ່ງທີ່ເປັນແບບນັ້ນ ເຮົາຮູ້ວ່າວັດທະນະທຳບ້ານເຮົາເປັນຈັ່ງໃດໃດ໋ ເຮົາຮູ້ວ່າອັນນ່າ ບ້ານເຮົາແຕ່ບາງເທື່ອຊິແບບ ຊິຫຍັງຂໍຖ່າຍຮູບ ເຂົາເຈົ້າກໍຈະຄ່ອນຂ້າງຮຽບຮ້ອຍ ດີແລ້ວທີ່ບໍ່ໄດ້ມີກຣີດໆເກີດໆແບບນັ້ນ ແຕ່ວ່າກໍບໍ່ຮ້າຍເຮົາຊະ ກໍບໍ່ດ່າເຮົາຊະ ກໍບໍ່ເຖິງຂະໜາດທີ່ແບບວ່າເຈົ້າເຮັດອີ່ຫຍັງເຈົ້າກໍບໍ່ດີ ອີ່ຫຍັງແບບນີ້ນະ. ແມ່ນ ແລ້ວກໍມາເວົ້າແຕ່ວ່າ ແບບວ່າເວົ້າແຕ່ວ່າທີມງານເຮົາເຮັດວຽກບໍ່ໄດ້ເລື່ອງ ບາງເທື່ອເຂົາເຈົ້າບໍ່ໄດ້ມາເຫັນຕາມຄວາມເປັນຈິງ ຄືເຮົາເຮັດໄດ້ແບບນີ້ ຄືເຮົາບໍ່ໄດ້ມີຄົນສອນແບບນີ້ ຖືວ່າດີຫຼາຍແລ້ວສຳລັບເຮົາໃດ໋. ຕ້ອງເຂົ້າໃຈວ່າປະເທດອື່ນເຂົາເຈົ້າມີໂຮງຮຽນສອນເປັນເລື່ອງເປັນລາວຄັກແນ່ຫັ້ນນະ. ອັນນີ້ເຄີຍເຮັດລາຍການ ມີເມັດເງິນທີ່ຫຼາຍອີກ ເຮັດລາຍການ We ASEAN ໂດຍ ເຄີຍອະທິບາຍທ່ານຜູ້ຊົມໄປວ່າ ບາງທີເຮົາເບິ່ງກ່ຽວກັບເລື່ອງຂອງອັນນັ້ນ ມີເດຍນີ້ ສື່ນີ້ນະ ໂດຍ ເຮົາເບິ່ງໄທ ແຕ່ເຮົາເຄີຍລືມໄປຖາມຕົວເອງວ່າໄທແມ່ນອັນດັບໃດ ອັນດັບຕົ້ນໆຂອງໂລກ. ໂດຍ ສະນັ້ນເຮົາເອົາໄທມາທຽບກັບເຮົາ ມັນກໍໄກກັນເນາະ ໄກກັນຫຼາຍ ແຕ່ເຮົາຄືບໍ່ທຽບເຮົາກັບແບບມາເລເຊຍ ອິນໂດເນເຊຍ ປະເທດເຂົາກໍຈະເລີນກວ່າ ແຕ່ຂ້ອຍໄປເບິ່ງໂທລະພາບບ້ານເຂົາກໍ ເຮີ້ຍ ເຮົາກໍໃກ້ຄຽງເຂົາໄດ້ ດີບໍ່ດີບາງອັນເຮົາດີກວ່າເຂົາ ດີກວ່ານະ ອັນນັ້ນແຫຼະ ປະເທດເພື່ອນບ້ານເຮົາບາງຄົນເຂົາເຈົ້າຍັງຍ້ອງວ່າດ້ວຍຈຳນວນເງິນເທົ່ານີ້ນະ ແຕ່ວ່າເຮົາເຮັດໄດ້ສ່ຳນີ້ເຂົາເຈົ້າຖືວ່າດີຫຼາຍ ເພາະວ່າຄັນແມ່ນເຂົາເຈົ້າ ເຂົາເຈົ້າຈະບໍ່ເຮັດ. ແມ່ນ ອັນນີ້ຄືຄວາມເປັນຈິງທີ່ຢາກໃຫ້ທຸກຄົນໄດ້ຮູ້ ມັນບໍ່ແມ່ນວ່າເຮົາມານັ່ງຍ້ອງກັນເອງ ແຕ່ວ່າເຮົາເຮັດວຽກຢູ່ຕົງນີ້ ເຮົາເຂົ້າໃຈ ເຮົາເຮັດມາ 10 ປີແລ້ວ. ອັນນີ້ກໍໄປຫັ້ນມານີ້ ກໍໄປເຫັນໄປອັນນັ້ນມາເນາະ ທ່ານຜູ້ຊົມຕ້ອງເຂົ້າໃຈເນາະ ມີແຕ່ວ່າເກີດກະທູ້ ເກີດອີ່ຫຍັງທີ່ບໍ່ດີ ອັນນີ້ບໍ່ສະເພາະແຕ່ເລື່ອງຂອງກະແສໂຕນີ້ ກະແສອື່ນຄືກັນໃນເຟສບຸກຫັ້ນນະ ກໍຕ້ອງຄິດກ່ອນຊິໄປຄອມເມັນໄປໂພສຫຍັງ ໂດຍ ມັນມີຜົນກະທົບ. ແມ່ນ ອ່ານຄັກໆໜ້ອຍໜຶ່ງ. ສົມມຸດຊິໄປບອກວ່າ ເອີຍ ປະຫວັດສ່ວນຕົວ ເອນິຕາເປັນລູກຊອດ ຝຣັ່ງ ມົງໂກນຊີ້ ຄິດໄດ້ເນາະ. ແລ້ວກະ ພິທີກອນນະຄິດ ເຮີ້ຍ ເວົ້າບໍ່ໄດ້ບໍ່ ບາງທີບາງຄົນເຂົາໄປຂຽນ ໂດຍ ສ້າງກະແສເນາະ ປະຫວັດສ່ວນຕົວເຮົາແທ້ໆ ເຮົາຢູ່ວຽງຈັນ ໂດຍ ຢູ່ວຽງຈັນ ພໍ່ເປັນຄົນຊຽງຂວາງນີ້ແຫຼະ ແມ່ຫັ້ນນະເປັນຄົນທາງເຊື້ອສາຍຝັ່ງເໜືອ ກະຊິເປັນເລີຍເມືອງຫຼວງໜ້ອຍໜຶ່ງ ເລີຍຫຼວງພະບາງໄປໜ້ອຍໜຶ່ງ. ໂດຍ ພໍ່ເຖົ້າເປັນຄົນຈີນ. ໜ້າຕາເລີຍອອກ ໜ້າຕາມັນເປັນແນວນີ້. ແມ່ນແລ້ວ. ອໍ ແລ້ວນ້ອງນຸ່ງກໍຄືກັນ? ນ້ອງນຸ່ງກໍຄືກັນ ໃກ້ໆເນາະ. ໂດຍ ແຕ່ວ່ານ້ອງສາວກັບນ້ອງຊາຍຈະອອກແມ່ຫຼາຍກວ່າ ອັນນີ້ຈະຄືພໍ່. ໂດຍ ແລ້ວເຮົາມີອ້າຍເອື້ອຍນ້ອງນຳກັນສາມຄົນນີ້? ມີທັງໝົດສີ່ຄົນ ຍິງສອງ ຊາຍສອງ. ໂອ້ ພໍດີງາມ ພໍດີແບ່ງກັນຄັກ. ໂດຍ ເອີຍ ອ້າຍ ມີອ້າຍຫວາ? ບໍ່ ເປັນເອື້ອຍກົກ. ເອື້ອຍກົກ ໂອ້ໂທ້ ເອື້ອຍກົກ ນ້ອງສາວນີ້ແມ່ນຜູ້ຕໍ່ ນ້ອງສາວຜູ້ຕໍ່ໄປ ແລ້ວກະມີນ້ອງຊາຍອີກສອງຄົນ. ນ້ອງຊາຍສອງຄົນ. ໂດຍ. ອໍ ຮຽນຢູ່ໃສ? ສອງຄົນ. ອັນນີ້ໃດ ອັນນີ້ໃດ? ອັນນີ້ຫວາ? ອັນນີ້ນະ ຮຽນປະຖົມຢູ່ສິນໄຊ. ໂຮງຮຽນໃນເມືອງອີກ. ແລ້ວກໍໄປຮຽນຢູ່ ມສ ວຽງຈັນປະມານປີໜຶ່ງ. ໂດຍ ແລ້ວກໍຈຶ່ງຍ້າຍມາຈົບມັດທະຍົມຢູ່ອັນນ່າ ໂຮງຮຽນຈັນສະຫວັນລາວເມກາ. ອໍ ໂດຍ ແລ້ວກໍຈຶ່ງເຂົ້າສຶກສາຕໍ່ຢູ່ອັນນ່າ ມສ. ຖືວ່າຄົນລຸ້ນໃໝ່ເນາະ ທ່ານຮຽນມັດທະຍົມຢູ່ລາວເມກາ. ເອົາ ຄັນລຸ້ນກ່ອນນັ້ນ ເອົາ ສົມມຸດເຮົາໄປທຽບຄືນ ໂດຍ ເຂົາເຈົ້າກັບໂຮງຮຽນນັ້ນບໍ່ທັນປຸກ. ອໍ ກໍແມ່ນ. ຖືວ່າອັນນີ້ກໍຄົນລຸ້ນໃໝ່ຢູ່ເນາະທ່ານຜູ້ຊົມ. ດຽວ ບັດນີ້ຈຸມະຫາໄລຮຽນຫຍັງ? ລາວເມກາ? ແມ່ນບໍ່ ຮຽນຢູ່ ມສ. ມສ. ໂດຍ. ສາຂາວິຊາ? ບໍລິຫານ. ບໍລິຫານ. ບໍ່ອາດເອື້ອມອັນເສດຖະສາດເນາະ ຫົວບໍ່ໄຫວ. ບໍລິຫານ. ໄລ່ເລກກໍບໍ່ທັນ. ແຕ່ວ່າຄະນະນັ້ນຜູ້ສາວງາມຫຼາຍ. ກໍບອກວ່າຄະນະໃດກໍມີຄົນງາມ. ອຸ້ຍ ຄົນນີ້ ວິສະວະ ວິສະວະເບິດຄະນະ ເບິດພາກວິຊາ ຕອນນັ້ນຮຽນມີຜູ້ຍິງສອງຄົນ ຄົນໜຶ່ງກໍມີແຟນ ອີກຄົນໜຶ່ງກໍບໍ່ມັກຜູ້ຊາຍ. ໄປຮຽນ ເພິ່ນໄປຮຽນ. ເອົ້າ ຢູ່ຫັ້ນແລ້ວ. ໄປຮຽນ ເພິ່ນບໍ່ໄດ້ໄປ. ບໍ່ ມັນຕ້ອງມີແນ່ເນາະ ແຮງຈູງໃຈ. ໂດຍ. ແລ້ວກໍບໍ່ໄດ້ຕໍ່? ບໍ່. ແລ້ວກໍ ປະລິນຍາໂທ ປະລິນຍາ ບໍ່ ບໍ່ມີ ບໍ່ມີ. ໂດຍ ເພາະເຮົາມີຄວາມຮູ້ສຶກທີ່ຈິງນະ ອັນນີ້ເວົ້າຕາມຄວາມ ຄັນຮຽນໄດ້ກໍດີເນາະ ແຕ່ວ່າຄັນໂດຍພື້ນຖານ ອັນນີ້ເອງກະຄິດວ່າຕ້ອງອອກມາຄ້າຂາຍຢູ່ແລ້ວ ໂດຍມີທຸລະກິດສ່ວນໂຕ ກໍເລີຍຄິດວ່າອາດຈະບໍ່ຈຳເປັນຕ້ອງໄດ້ໃຊ້ທາງນີ້ຫຼາຍ. ຕອນມີທຸລະກິດສ່ວນໂຕນີ້ຮຽນຢູ່ຫວາ? ໂດຍ ມັນເປັນທຸລະກິດຄອບຄົວທີ່ເຮັດມາຕັ້ງແຕ່ໃດຢູ່ແລ້ວ. ຕັ້ງແຕ່ໃດຢູ່ແລ້ວ. ໂດຍ ກ່ຽວກັບ ກ່ຽວກັບພວກອັນວັດຖຸມີຄ່າ ພວກອັນຍະມະນີ ພວກເພັດ ພວກຄຳ. ເວົ້າຊື່ຮ້ານກໍໄດ້ ບໍ່ເປັນຫຍັງ ເຂົາເຈົ້າກໍ ເຄື່ອງປະດັບເພັດວຽງຄຳ. ຮ້ານຈິວເວລຣີວຽງຄຳ ຕະຫຼາດເຊົ້າຊັ້ນ 2 ເດີ. ຄືແບບເປັນພຣີເຊັນເຕີ ນີ້ໆ ໃສ່ຢູ່ນີ້ເລີຍ. ແບບ ໂອ້ ລະບົບລະບຽບຫຍັງຫັ້ນນະ ບັງໂນ່ນນີ້ນັ້ນ ເວົ້າເລີຍ. ໂດຍ ເຮົາບໍ່ເອົາຫຍັງ ມີແຕ່ຊິເອົາອິນວອຍໃຫ້ຈັກໜ້ອຍ ຄ່າໂຄສະນາ. ໜ້າຮັກ. ອຸ້ຍ ບໍ່ແມ່ນ. ໂດຍ. ແຕ່ນ້ອຍແລ້ວ ເຮົາກໍຮຽນຮູ້ມາ. ໂດຍ ແມ່ນລະ. ມັນກໍດີຄືກັນ ເຮົາໄປຮຽນ ເຮົາກໍຮູ້ລະບົບວິທີການບໍລິຫານ. ແມ່ນ ຕ້ອງໄດ້ເລີ່ມເຮັດຕັ້ງແຕ່ນ້ອຍ. ອັນນີ້ກໍຄືຄຸກຄີຕັ້ງແຕ່ອາຍຸ 10 ປາຍປີ ພໍ່ລາວກໍຢາກໃຫ້ຢູ່ແບບນີ້ຕັ້ງແຕ່ນ້ອຍເລີຍ. ເຮົາກໍເລີຍຖິ້ມໃນໂຕນີ້ບໍ່ໄດ້. ເພິ່ນອາດຈະວາງແຜນ. ແຕ່ວ່າເລີ່ມມາເຮັດເຕັມໂຕແທ້ໆ ກະຫຼັງຈາກປະມານ 20 ປີ 20 ປີຈຶ່ງຊິເລີ່ມເຂົ້າໄປເຮັດແບບເຕັມໂຕ. ແມ່ນ. ອັນນີ້ມັນຍັງເປັນຮ້ານຂອງພໍ່ ຂອງຄອບຄົວຢູ່? ແມ່ນ ເປັນ ເຂົາຊິເວົ້າໄປ ມັນເປັນທຸລະກິດຂອງຄອບຄົວ. ດຽວກ່ອນ ເຫັນແບຣນຢູ່ອັນນ່າ ງານແຟຊັນວີກ. ໂດຍ. ອັນນັ້ນເປັນຂອງ ແມ່ນລະ ຂອງບ້ານເຮົາເອງ. ຂອງບ້ານ. ໂດຍ ຂອງຄອບຄົວເອງ. ໃສ່ໂຊທີ່ໂດດເດັ່ນຫຼາຍເນາະ ໂຊເພິ່ນເນາະ. ໂດຍ ບໍ່ຈ້າງໃຜເລີຍ ບໍ່ ເຮັດເອງເລີຍ. ຈ້າງ ແມ່ນແຫຼະ ຮ້ອງເອງ ແລ້ວກະຄົນມາເດີນແບບກະໝູ່ຕົວເອງ. ບໍ່ແມ່ນໝູ່ ເອື້ອຍແນ່. ລູກເອື້ອຍລູກນ້ອງກັນ. ລູກເອື້ອຍລູກນ້ອງ. ແລ້ວກະຂອບໃຈທີ່ໄດ້ແບບທຸກໆຄົນມາເຮັດວຽກຊ່ອຍ. ບໍ່ເສຍເງິນເລີຍ. ເສຍຢູ່. ເສຍຢູ່ຫວາ? ເນາະ ດີໆໆ. ໂດຍ. ແລ້ວເປັນຈັ່ງໃດຕອນນີ້ທຸລະກິດໂອເຄ? ໂດຍ ກະ ຄັນຊິເວົ້າໄປກໍຄືຢູ່ໂຕ ມີ ຕອນນີ້ມີໜຶ່ງສາຂາ ແລະກຳລັງຊິເປີດອີກສາຂາໜຶ່ງຢູ່ World Trade Center. World Trade ໂຕ ຂ້າງວຽງຈັນເຊັນເຕີ. ອໍ ໂຕໃໝ່. ໂດຍ ແມ່ນແຫຼະ. ເອີຍ World Trade ມີສອງ World Trade World Trade ໂຕໜຶ່ງ ເອົາ ແຄມຂອງກັບ World Trade ຕົວະ. ອັນນັ້ນແມ່ນ New World. New World ອໍ New World ໂຕນັ້ນ World Trade ໂອ້ ຂໍໂທດ. ແຕ່ວ່າຮູ້ສຶກວ່າເປັນບໍລິສັດດຽວກັນບໍ່? ອັນດຽວກັນ. ໂດຍ. ກຸ່ມລົງທຶນດຽວກັນ. ແມ່ນລະ ດຽວໃກ້ຊິເປີດ. ແລະໂຕອັນທີໜຶ່ງຢູ່ໃສ? ສາຂາອັນທີໜຶ່ງຢູ່ຕະຫຼາດເຊົ້າ ຕຶກໃໝ່ ຊັ້ນ 2 ເລີຍ. ໂດຍ. ຍັງຊິຢູ່ຫັ້ນຢູ່ຕໍ່ຢູ່? ໂດຍ ໂຕນັ້ນກໍຈະບໍ່ປິດເນາະ ເພາະມັນເປັນສາຂາຫຼັກຂອງເຮົາ. ໂດຍ. ເຮົາກໍຊິເປີດຕໍ່ໄປ ແລ້ວກໍໂຕສາຂາໃໝ່ທີ່ກຳລັງໃກ້ຈະເປີດນີ້ ດຽວຖ້າເປີດຈະ ບາງຄົນມັກເຂົ້າໄປເບິ່ງໄດ້ຢູ່ໃສ? ຖ້າສົມມຸດວ່າເຂົ້າໄປຕິດຕາມໄດ້ ກໍຈະມີຕິດຕາມໃນແຟນເພຈຂອງຈິວເວລຣີວຽງຄຳສະເພາະເລີຍ. ມີແຈກໂຊກແຈກຫຍັງບໍ່ ແບບກົດໄລກົດແຊຫຍັງ? ກົດໄລກົດແຊ ບໍ່ ບໍ່ມີ. ອຸ້ຍ ກົດໄລກົດແຊ ແຈກໂຊກ ເຂົາບໍ່ແມ່ນຄຳ. ມີສອງເມັດເວີຍ. ມີ ແຕ່ວ່າມື້ສະຫຼອງທີ່ວ່າຄົບຮອບຮ້ານນີ້ນະ ທີ່ເຮົາຈະເຮັດ ຄິດວ່າເຮົາຈະເຮັດພ້ອມໆກັນກັບການເປີດສາຂາໃໝ່ ເຮົາກໍຈະມີແຈກ. ອຸ້ຍ ຊິໄປກົດ ຊິໃຫ້ໄປຊື້ບໍ່ໄດ້ໃດເນາະ. ເນາະ ໂດຍ ມີລູກສອງແລ້ວ ຮັກສາຫຸ່ນຈັ່ງໃດ? ນີ້ກໍກິນປົກກະຕິຫັ້ນແຫຼະ. ເຄີຍຖາມເດ້ນີ້ທ່ານຜູ້ຊົມ. ຕອນນີ້ແຕ່ງງານແລ້ວທ່ານຜູ້ຊົມ. ໂດຍ ແມ່ນລະ ກະແຕ່ງງານ ມີຄອບຄົວເປັນທີ່ຮຽບຮ້ອຍ ມີລູກທີ່ໜ້າຮັກສອງຄົນ. ແມ່ນແລ້ວ. ຊື່ວ່າ? ລູກສາວກົກຊື່ນໍລາ ອາຍຸ 5 ປີ. ຜູ້ທີສອງຊື່ແອລຊາ ອາຍຸ 2 ປີ. ມາຈາກໜັງກາຕູນ. ຜູ້ຍິງ ຍິງຜູ້ສອງ. ເອົ້າ ອໍ ແອລຊານີ້ມາຈາກໜັງກາຕູນ. ແມ່ນແລ້ວ. ນີ້ລາວໜ້າລາວອອກແນວໜ້າລາວໝວຍໆໜ້ອຍໜຶ່ງ. ໝວຍເບິດສອງເລີຍໜ້າພໍ. ລາວໜ້າຈະແບບຊື່ແບບວ່າເກົາຫຼີກໍໄດ້. ເຊັ່ນ? ເຊັ່ນ ເອົາອັນໃດກໍໄດ້. ຍອງແຍງ. ຍອງ ບໍ່ແມ່ນ. ເອົາ ຜູ້ຊາຍໄດ້ຊື່ຈາກຫຍັງ? ຜູ້ຊາຍຍັງບໍ່ມີ. ເອົາ ຍິງເບິດສອງ. ຜູ້ຍິງເບິດສອງເລີຍ. ເອົາ ວ່າ ໂດຍ. ອຸ້ຍ ເຫັນມີແຕ່ໄປຖ່າຍແບບອີກ. ເວລາກະຫາກະເລີ່ມຖ່າຍກໍພໍດີ ກໍຂອບໃຈທີ່ແບບວ່າເຂົາເຈົ້າຊິເອີ້ນຫຍັງ ຜູ້ອຸປະຖຳທີ່ແບບໃຈດີ ຄິດວ່າລູກເຮົາເຮັດໄດ້ ກໍເລີຍໃຫ້ລູກເຮົາລອງວຽກເບິ່ງ. ແຕ່ວ່າຄັ້ງທຳອິດຂອງລູກສາວກົກທີ່ວ່າຖ່າຍແບບກໍໄຫ້ເດ້ ລາວບໍ່ເຄີຍເນາະ ແລ້ວຫຼັງຈາກນັ້ນກໍໂອເຄເລີຍ. ກໍ ຮູ້ສຶກວ່າລາວມັກທາງ ກໍເຂົ້າວົງການໄວກວ່າແມ່ເນາະ. ໂດຍ. ຕອນລູກເຂົ້າຕອນຊ່ວງອາຍຸ 4-5 ປີ. ໂດຍ. ແຕ່ແມ່ເຂົ້າຕອນ 12. ແມ່ນລະ. ຖືວ່າລູກໜ້າຈະແບບໄວກວ່າ. ໂດຍ. ກໍຫວັງວ່າໄປຮອດພຸ້ນກໍຈະດີກວ່ານີ້. ເຮົາກໍເປັນພຣີເຊັນເຕີພ້ອມ. ໂດຍ ແມ່ນລະ. ຢາກຮູ້ເນາະ ບາງທີທ່ານຜູ້ຊົມຫຼາຍທ່ານມີຄວາມຝັນ ເຮີ້ຍ ເອນິຕາເປັນໄອດອລ ຊິອະນາຄົດບາງທີໄດ້ເປັນພຣີເຊັນເຕີ ຄືຍາກບໍ່ການເປັນພຣີເຊັນເຕີ? ຍາກ ທີ່ຈິງຕາມຄວາມເປັນຈິງແລ້ວ ລະບົບລະບຽບມັນຫຼາຍຫວາ? ໂດຍ ກໍຄືຄອນແທັກ 13 ໜ້າ ແບບໂກໂບເລີຍ. ໂອ້ໂຫ. ຂະເຈົ້າເປັນຈັ່ງໃດຂອງເຮົາກໍເປັນຈັ່ງຊັ້ນ ສຳລັບໂຕທີ່ນີ້ເຮັດວຽກກັບຫົວເຫວີຍໄດ໋. ເປັນພາສາປາກິດເບິດ. ໂດຍ ແມ່ນແລ້ວ. ເປັນພາສາປາກິດເບິດ ແຕ່ວ່າ ຊິມາເປັນພາສາຈີນເດ້ ບໍລິສັດພາສາຈີນ. ໂດຍ ແຕ່ວ່າການເຮັດວຽກກັບຫົວເຫວີຍນີ້ ສຳລັບເອນີ້ຖືວ່າດີ ແລ້ວກໍອົບອຸ່ນຫຼາຍເທົ່າທີ່ເຄີຍຮ່ວມງານກັບແບຣນມາ. ກ້າເວົ້າຈັ່ງຊັ້ນ. ເຂົາເຈົ້າກໍເທກແຄແບບຕ່າງປະເທດ. ໂດຍ ເທກແຄດີຫຼາຍ ແລ້ວກະຂໍ້ຕົກລົງແຟແຮງ ເຖິງ 13 ໜ້າຍາວ ແຕ່ວ່າແຟສຳລັບທັງເຮົາ ແລະ ທັງເຂົາ. ເຮົາກໍຕ້ອງເຊຟຕົວເອງຕະຫຼອດ. ໂດຍ ແມ່ນແລ້ວ. ສ່ວນເລື່ອງການປະພຶດໂຕກະເນາະ ກະຕ້ອງໃຊ້ເວລາສ້າງຕົວເອງ ໂປຣໄຟລ໌ຕົວເອງຫຼາຍປີໄດ໋. ເວລາທີ່ວ່າເຮົາສົ່ງວຽກ ແລ້ວກະສະເໜີໂປຣໂພຊອລຂອງຕົວເອງກະຕ້ອງມີຫຼາຍຢ່າງທີ່ວ່າແໜ້ນ. ຄັນບໍ່ແໜ້ນ ເຂົາເຈົ້າກໍຈະບໍ່ ແມ່ນໆ ບໍ່ກິບອັບນຳ ໂດຍ ເພາະເຂົາເຈົ້າຫາຫຼາຍຢ່າງ. ກະຖືວ່າມີຄອນແທັກກັນໄປຈັກປີ? ຕອນນີ້ເຮົາເຮັດກັນປີຕໍ່ປີເທົ່ານັ້ນ. ປີຕໍ່ປີ. ໂດຍ. ແຕ່ກໍເຫັນຫຼາຍໆ ຄືຂີ່ໄປນຳທາງປ້າຍໂນ່ນນີ້ນັ້ນຕ່າງໆ ເຮີ້ຍ ເອນິຕາ ເອນິຕາ ແມ້ກະທັ່ງຄອນເສີດ. ໂດຍ. ກໍມີຫຼາຍ. ປີນີ້ມີຈັກຄອນເສີດແຫຼະ ນັບຕັ້ງແຕ່ ໂອ້ ເອົາ 2017 ຊະ ບໍ່ນັບ 2016. ບໍ່ຈື່ ກໍບໍ່ຫຼາຍປານໃດ ບໍ່ຫຼາຍປານນັ້ນ ກໍຢ່າງເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ. ຄັນໃຫຍ່ໆປີນີ້ນີ້ຫາກະ ຄັນໃຫຍ່ໆປີນີ້ຫາກະມີເທື່ອດຽວໄດ໋ ກັບຕຸປາມີ. ໂດຍ ແມ່ນແລ້ວ. ປີນີ້ໝາຍເຖິງສະເພາະ 4 ເດືອນເນາະ 4 ເດືອນຕົ້ນ. ແມ່ນແລ້ວ ແມ່ນແລ້ວ ໂດຍ. ແຕ່ວ່າອື່ນໆກໍມີ. ໂດຍ ກໍມີເລື້ອຍໆ ສ່ວນຫຼາຍກໍຈະເປັນ ອອກອີເວັນ ຖ່າຍນິຕຍະສານໂດຍປົກກະຕິ ແລ້ວກໍມີອອກອີເວັນ ຄືຫວ່າງໜຶ່ງກໍອອກຂອງລາວສະກາຍເວໄປແບບນີ້ ແລ້ວກໍມີພຣີເຊັນທີ່ເຂົາເຈົ້າຕິດຕໍ່ມາ ກໍມີເນາະ ໂດຍ ມີຫຼາຍ. ລູກສອງແລ້ວ ຮັກສາຫຸ່ນຈັ່ງໃດ? ໄອ້ ກໍກິນປົກກະຕິຫັ້ນແຫຼະ. ເຄີຍຖາມເດ້ນີ້ ທ່ານຜູ້ຊົມ ເຄີຍຖາມນອກອະໄລຫຼັງກ້ອງວ່າ ເປັນຫຍັງຄືເຊຟແບບນີ້ໂນ່ນນີ້ນັ້ນ ລາວກໍບອກວ່າລາວກໍທຳມະດາປົກກະຕິ. ໂດຍ ກໍກິນທຳມະດາປົກກະຕິ ແຕ່ແຄ່ຈະເປັນຄົນທີ່ຂຶ້ນໄວລົງໄວ. ຄັນກິນຫຼາຍໆກໍຂຶ້ນໄວໆ ແບບໂລ 2 ໂລ. ສະຫຼຸບແລ້ວມັນເກີດຈາກແບບວ່າກຳມະພັນບໍ່ ຫຼືແນວໃດ? ອັນນີ້ຄິດວ່າມີສ່ວນເດີ ນີ້ຄິດວ່າມີສ່ວນ. ສະແດງວ່າກຳມະພັນຂອງເຮົາບໍ່ດີ ເອີຍ ບໍ່ດີແທ້ ຈ່ອຍ ຈ່ອຍ. ບໍ່ຈ່ອຍ ມັນຈະແບບ ເອົາແບບໜ້ອຍໜຶ່ງນີ້ນອນເດິກປັບຂອບຕາມາໂລດຊີ້ນະ. ອໍ ໂອ້ ອັນນີ້ຍັງແບບ ນີ້ເປັນຄົນຂອບຕາບໍ່ດຳ. ນອນເດິກບໍ່? ນອນເດິກ 2 ໂມງ 3 ໂມງ ແຕ່ວ່ານີ້ເປັນຄົນທີ່ຂອບຕາບໍ່ດຳ. ເປັນຫຍັງວະ? ມັນແລ້ວແຕ່ຄົນເດີ ຂອບຕາບໍ່ດຳ ແຕ່ວ່າໜ້າຈະບວມ ຄັນນອນຕື່ນ. ແມ່ນ ເປັນສິວງ່າຍ ແພ້ງ່າຍ. ອຸ້ຍ ອັນນີ້ບໍ່ເປັນເລີຍ. ຊິເປັນຈັ່ງໃດກໍບໍ່ມີແມ່ນບໍ່? ອັນນີ້ມີຕະຫຼອດ ຕ້ອງໄດ້ລະມັດລະວັງ. ແຕ່ເຮົາໜ້າຈະປ່ຽນກັນເວີຍ ປ່ຽນແບບ ຄັນບໍ່ມັກມີສິວເດ້ ປ່ຽນກັນ ປ່ຽນ. ບໍ່ມັກມີສິວແທ້ ໃຜຊິໄປມັກມີສິວ ເນາະ. ອັນນີ້ຄືເຮົາກໍປົກກະຕິ ໂດຍ ອອກກຳລັງກາຍຫຼາຍບໍ່? ອັນນີ້ອອກສະເພາະສ່ວນ ເພາະເຮົາບໍ່ໄດ້ຕ້ອງການການລົດນ້ຳໜັກ. ເຮົາແຄ່ຕ້ອງການບາງສັດສ່ວນທີ່ແບບວ່າໃຫ້ດູດີຂຶ້ນ ອີ່ຫຍັງແບບນີ້. ກະເລີຍກິນ ຊຸມື້ນີ້ເຮົາກະກິນພໍທີ່ແບບວ່າກຳລັງແຮງເຜົາຜານຂອງເຮົາມັນຢູ່ພໍດີ ທີ່ຈະບໍ່ໄດ້ຂຶ້ນຈັ່ງຊີ້ຫັ້ນນະ. ໂດຍ ກະຖືວ່າກະບໍ່ໄດ້ຕ້ອງຫຍັງຫຼາຍ. ໂດຍ ຮັກສາແບບປົກກະຕິທົ່ວໄປ ບໍ່ໄດ້ຫັກໂຫມຫຼາຍ. ຍັງພໍມີຊີວິດທີ່ມ່ວນກັບການກິນຢູ່. ນີ້ຍັງບໍ່ຢາກໃຫ້ຕົວນັ້ນມັນຫາຍໄປ. ສະແດງວ່າມັນຂຶ້ນກັບເຮົາເນາະ ລະບົບເຜົາຜານຍັງດີຢູ່. ນີ້ກະຄືຊິແມ່ນ ໂດຍ ກະຄືຊິແມ່ນ. ແຕ່ກະບໍ່ກິນປະເພດທີ່ແບບ ຄືກິນກາເຟກະບໍ່ໄດ້ໃສ່ນ້ຳຕານຊີ້. ໂດຍ ບໍ່ກິນນ້ຳອັດລົມເດີ ເອລລີ້ເປັນຄົນທີ່ບໍ່ກິນນ້ຳອັດລົມ. ເອົາ ວົງການດຽວນີ້ກັບສະໄໝກ່ອນ ເຮົາກະໄດ້ຢູ່ມາດົນເນາະ ຄິດວ່າມັນມີຄວາມແຕກຕ່າງກັນຫຼາຍໜ້ອຍສ່ຳໃດ? ດີຂຶ້ນ ອັນນີ້ກະຄິດວ່າການພັດທະນາຂຶ້ນ. ໂຕດີກັບໂຕບໍ່ດີ. ການເຮັດວຽກຂອງເຮົາກະຄືວ່າ ເອລລີ້ຄິດວ່າມັນດີຂຶ້ນ ແຕ່ວ່າສິ່ງທີ່ບໍ່ດີເລີຍເນາະ ຜົນຕອບຮັບ. ແມ່ນ ແລະນີ້ມີຄວາມຮູ້ສຶກ ອັນນີ້ເວົ້າຕາມຄວາມເປັນຈິງເດີ ມີຄວາມຮູ້ສຶກຄືວ່າສະໄໝແຕ່ກີ້ ບໍ່ໄດ້ເວົ້າໂດຍສ່ວນໂຕ ແຕ່ວ່ານີ້ມີຄວາມຮູ້ສຶກຄືຫຼາຍໆຄົນຍັງມີງານຄອນເສີດຫຼາຍກວ່າຕອນນີ້. ແຕ່ວ່າດຽວນີ້ມັນໄປຢູ່ນຳໂຊຊຽວມີເດຍຊະສ່ວນຫຼາຍ. ແທນທີ່ເຂົາເຈົ້າຈະຈັດງານເປີດໂຕຜະລິດຕະພັນໃດໜຶ່ງ ໂດຍຈ້າງນັກຮ້ອງ ຫຼືວ່າມີອົງປະກອບຫຼາຍໆສ່ວນໄປເຮັດເນາະ ແຕ່ວ່າດຽວນີ້ເຂົາເຈົ້າແຄ່ໃຊ້ການຣີວິວຢ່າງດຽວ. ມັນກະມີສ່ວນໄດ້ສ່ວນເສຍຕ່າງກັນຢູ່. ມັນຕ້ອງເບິ່ງ ເຮົາກະຕ້ອງປັບໂຕໄປ. ແມ່ນ ໂດຍ ແຕ່ວ່າລາຍຮັບມັນກະ ບາງ ລາຍຮັບໃນນີ້ຄິດວ່າດີຂຶ້ນ. ດີຂຶ້ນຫວາ? ສຳລັບເອລລີ້. ສຳລັບເອລລີ້. ສຳລັບຄົນອື່ນນີ້ກະມັນກະຄືກັນແຫຼະ. ມັນກະແລ້ວແຕ່ ຄັນຜູ້ໃດທີ່ແບບຢູ່ທັອບໆນີ້ກະໂອເຄ. ໂດຍ ແຕ່ມັນກະຕ້ອງບືນແຫຼະເນາະ. ເອລລີ້ຄິດວ່າມັນ ຢ່າງໜຶ່ງຄືມັນຕ້ອງຄີບອັບມາດຕະຖານສຳລັບເອລລີ້ໄດ໋. ຄັນເຮົາຢາກໄດ້ດີກວ່າ ເຮົາກະຕ້ອງ ແມ່ນ ຕ້ອງຝຶກຝົນເອງ ເພາະວ່າໃນນີ້ບໍ່ມີຜູ້ໃດມາສອນເຈົ້າໄດ້. ມັນບໍ່ມີຜູ້ໃດມາບອກ ກະບໍ່ຮູ້ວ່າຄຳແນະນຳຂອງເຂົາເຈົ້າທີ່ບອກເຮົາກະຈະດີແທ້ອີກບໍ່ ເຮົາກະບໍ່ຮູ້. ນີ້ຄິດວ່າຕ້ອງເບິ່ງເອງ. ແມ່ນ ໃຊ້ເວລາຮຽນຮູ້. ໂດຍ ໂຕນັ້ນເປັນສິ່ງທີ່ສຳຄັນ ເຂົາເຈົ້າເອີ້ນຫຍັງເກາະ ຕ້ອງຊ້ອມນະ. ເຈີບັນຫາ ບໍ່ຊ້ອມບໍ່ໄດ້. ເຮັດວຽກຢູ່ໃນວົງການ ຫຼາຍ. ທໍ້ບໍ່? ທໍ້ແຮງ ໆ ທໍ້ໜັກໆ ຄິດຈັ່ງໃດຕອນນັ້ນ? ກະບໍ່ ເຊົາເລີຍບໍ່? ມີ ເຄີຍມີຕອນນັ້ນ ຕອນນັ້ນປະມານ 19 ປີ. ກຳລັງເລີ່ມເປັນນັກຮ້ອງ ກຳລັງເຂົ້າຊິງເກິນທີສອງ ກະມີຄວາມຮູ້ສຶກຢາກຢຸດ. ເພາະວ່າ ມັນເວົ້າເລື່ອງຄວາມເອົາລັດເອົາປຽບຫຍັງແບບນີ້ແຫຼະ. ມັນເບິ່ງຄືຊິບໍ່ເຈີ ແຕ່ທີ່ຈິງມັນມີເດ້. ດ້ວຍເມັດເງິນເທົ່ານີ້ນີ້ກະບໍ່ຮູ້ວ່າຊິເຮັດໄປເຮັດຫຍັງ. ແຕ່ວ່າເຮົາເຟວເດ້. ເຟວ ເຮົາມີຄວາມຮູ້ສຶກມັນມີຄວາມລຳອຽງອີ່ຫຍັງສາມາດເກີດຂຶ້ນມາໄດ້ຕະຫຼອດແຫຼະ. ກະຈະຮູ້ສຶກເມື່ອຍ ແຕ່ວ່າສຸດທ້າຍແລ້ວ ເວລາເຮົາໄປເຈີຄົນທີ່ແບບເຂົາເຈົ້າບອກວ່າ ໂອ້ຍ ຂ້ອຍມັກເດີ ມັກເພງເຈົ້າເດີ ເພງເຈົ້າມ່ວນເດີ ເຮົາກະຈະດີໃຈ ແລ້ວກະມີແຮງເຮັດຂຶ້ນມາຄືນ. ອໍ ອັນນີ້ແມ່ນຄວາມຈິງ. ອັນນີ້ແມ່ນຄືຄວາມຈິງ. ບາງຄົນບອກຢູ່ເຟສບຸກວ່າ ເຮີ້ຍ ພຽງແຕ່ໜຶ່ງໄລໜຶ່ງແຊເຈົ້ານະ ມັນຄືກຳລັງໃຈຂ້ອຍ. ມັນຄືຄວາມຈິງເດີ. ເວລາເຮົາເຫັນນະ ແບບຮູ້ສຶກແທ້ໆຈັ່ງໃດ? ດີໃຈແຮງໆ ມີແຕ່ບອກວ່າ ຂ້ອຍຈື່ເພງເຈົ້າໄດ້ເດີ. ເຈົ້າເປັນນັກຮ້ອງແມ່ນບໍ່ ແຕ່ເຈົ້າບໍ່ຈື່ຊື່ຂ້ອຍກະຢ່າ ບໍ່ເປັນຫຍັງ. ແຕ່ເຈົ້າບອກວ່າເຈົ້າເປັນນັກຮ້ອງບໍ່ ຂ້ອຍກະດີໃຈ. ເຈົ້າບໍ່ຈື່ຊື່ຂ້ອຍກະຢ່າ ຂ້ອຍກະບໍ່ມາຍ. ດີເດ້ນີ້. ຄົນຖາມ ເອົາແມ່ ຂ້ອຍຊື່ຫຍັງ ເອົາແມ່ ເອົາແມ່ ຂ້ອຍຊື່ຫຍັງ ເຂົາເຈົ້າ ນີ້ບໍ່ເປັນ ອັນນັ້ນມີແຕ່ແຮັບປີ້ທີ່ບໍ່ເປັນ. ບໍ່ ອັນນີ້ເວົ້າເຄີຍເຫັນບໍ່ ອັນນີ້ເຫັນບໍ່ຈື່ ບາງທີເຂົາເຈົ້າຫຼົງ. ໂດຍ ບາງທີເຂົາເຈົ້າຫຼົງກະງົງຄືກັນວ່າໜ້າຄືແບ້ຈັ່ງໃດ ໄອ້ແບ້. ໂອ້ຍ ແມ່ນບໍ່? ບາງທີມັນເປັນຍ້ອນເຮົານັ່ງເຮັດອັນນີ້ນຳກັນ ເຮັດວຽກນຳກັນ. ກັບງົງສຸດແຫຼະ ແບບໄປທວງເປັນຈິມมี่ ໄອ້ຈິມ ຄົນລະເລື່ອງເລີຍເດ້ນີ້. ເນາະ ກະຢ່າ. ໂອ້ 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 ຫາກະເຄີຍຮູ້. ເຮີ້ຍ ບໍ່ຄືເລີຍໄດ໋. ຂ້ອຍກະວ່າແນວນັ້ນ. ເຈົ້າຮູ້ໃຜທວງ? ໃຜ? ໄອ້ຕຸນ TK. ເອົາ ຝາກຜົນງານເນາະ ກັບຝາກເຖິງນ້ອງໆຫຼາຍໆຄົນທີ່ເຂົາບອກວ່າ ເຮີ້ຍ ເຫັນເຮົາເປັນໄອດອລ ເຂົາຢາກເດີນທາງໃນສາຍງານນີ້ ເວລາເຈີບັນຫາ ເຮົາຕ້ອງຄຳນຶງເຖິງຫຍັງ ແລະກະເຮົາເອງຜ່ານມາຮອດຈຸດນີ້ໄດ້ ເຮົາຜ່ານຫຍັງແບບຈັ່ງໃດມາ? ອັນຫຼັກໆ ອັນສິ່ງທີ່ນີ້ຊິຝາກເນາະ ກະໜຶ່ງເປັນຕົວຂອງຕົວເອງ ແຕ່ວ່າທີ່ສຳຄັນລະຕ້ອງມີລະບຽບວິໄນຫຼາຍກວ່າ. ກະຄືຄັນສົມມຸດຄືອັນນີ້ ຄັນມີງານຄອນເສີດຊີ້ ອາທິດໜຶ່ງທີ່ຍັງເຫຼືອນີ້ ຄັນເປັນໄປໄດ້ຈະໃຊ້ເວລາຊ້ອມທຸກມື້ ເຖິງຈະເປັນເພງເກົ່າກະຢ່າ ເພື່ອພ້ອມຊ້ອມໃຫ້ຮ່າງກາຍຈົດຈຳ ເຮົາກະຊິໄດ້ຈື່ ແລ້ວກະທຸກສິ່ງທຸກຢ່າງ ແມ້ແຕ່ຄຳເວົ້າທີ່ເຮົາຊິກຽມຂຶ້ນເວທີ ຄືມັນບໍ່ມີໜ້າໄມຫຼັງໄມ ຄືເຮົາຕ້ອງມີການຊ້ອມຄັກແນ່. ແມ່ນ ຄັນເຈົ້າຢາກໄດ້ຄວາມທີ່ແບບວ່າມີການພັດທະນາໄດ້ ຄືເຮົາຕ້ອງຊ້ອມ ເຮົາບໍ່ຊ້ອມມັນເປັນໄປບໍ່ໄດ້ທີ່ມັນຈະມີສິ່ງທີ່ດີເກີດຂຶ້ນກັບຕົວເອງ. ໝາຍວ່າຕ້ອງຝຶກຝົນຕະຫຼອດ. ໂດຍ ແມ່ນແລ້ວ ມີແຕ່ຢ່າທໍ້ ມັນຕ້ອງໄດ້ຊ້ອມຈົນກວ່າເຮົາຈະລຶ້ງເຄີຍກັບມັນ. ໂຕນັ້ນມັນຈຶ່ງຈະເປັນທຳມະຊາດເວລາທີ່ເຮົາສະແດງອອກນະ. ສ່ວນເລື່ອງຖາມວ່າທໍ້ບໍ່ ກະຕ້ອງມີເນາະ ແຕ່ວ່າເຮົາກະຕ້ອງ ບາງເທື່ອເຮົາກະຕ້ອງກັບມາເບິ່ງຕົວເອງຄືນວ່າ ສິ່ງທີ່ເຮົາເຮັດໄປມັນດີບໍ່ ຫຼືມັນບໍ່ດີ. ບາງເທື່ອສິ່ງທີ່ເຂົາເຈົ້າເວົ້າມາ ມັນກໍອາດຈະເປັນຈັ່ງຊັ້ນແທ້ ເຮົາກໍຕ້ອງມີການປ່ຽນແປງ. ແມ່ນ ເພາະອັນນີ້ເອງກໍມີຄືກັນ ມ່ວນໆວ່າຕອນຍັງນ້ອຍເຮົາຈະເປັນຄົນທີ່ໂອເຄຕະຫຼອດ ຕອນຍັງນ້ອຍບາງເທື່ອເຮົາກໍເປັນເຮັດສິ່ງທີ່ບໍ່ດີ. ມີຜູ້ໃຫຍ່ຕຳໜິມາ ບາງເທື່ອກໍຈຳເປັນຕ້ອງໄດ້ຮັບຟັງໃນສິ່ງທີ່ເຂົາເຈົ້າບອກຄືກັນ. ແລ້ວກະຄືດັ່ງທີ່ຮູ້ເນາະ ອັນນີ້ເອງກໍໄດ້ປ່ອຍຜົນງານໃໝ່ແລ້ວ ກໍຄືເພງ Sexy Boy ໂດຍ ໃຫ້ທຸກຄົນໄດ້ຟັງຕາມແບບ YouTube ຕາມຄື້ນວິທະຍຸແລ້ວ ກະ MV ກໍຈະນຳມາໄວໆນີ້ ເຊິ່ງ MV ຈະເປີດໂຕພ້ອມໆກັບອັລະບັ້ມເລີຍ. ເຖິງ MV ທີ່ຖ່າຍແລ້ວຮຽບຮ້ອຍ ແຕ່ມັນຍັງບໍ່ໄດ້ອອກຊື່ໆ ເພາະວ່ານີ້ຖ້າການພິມອັລະບັ້ມອີ່ຫຍັງແບບນີ້. ພິມຫຼາຍບໍ່? ກະບໍ່ຫຼາຍປານໃດ ກະພໍແຈກພໍຫຍັງ ພໍແຈກຊື່ໆ ບໍ່ໄດ້ຂາຍ. ຂາຍແດ່ ແຕ່ວ່າສ່ວນຫຼາຍກໍຕ້ອງໃຫ້ສະປອນເຊີ. ໄດ້ເງິນນຳເພິ່ນມາເດ້ເນາະ ຕ້ອງຂໍຂອບໃຈ ໂດຍ ຫົວເຫວີຍກັບໂອໂຕ້ລາວ. ໂອ້ຍ ທີ່ສະປອນເຊີໃນການເຮັດອັລະບັ້ມຄັ້ງນີ້. ວ້າ ເຮັດຍາກເດ້ ຍຸກນີ້ຊິມາມີອັລະບັ້ມ ກໍຕ້ອງບືນເດ້. ທີ່ຈິງອັນນີ້ບໍ່ເຄີຍຄິດເດີ ແຮບປີ້ ບໍ່ໄດ້ເຄີຍຄິດກ່ຽວກັບເລື່ອງ ເພາະຮູ້ວ່າ ເອົານີ້ເວົ້າຕາມຄວາມເປັນຈິງຊະ ເຮັດໄປກໍບໍ່ໄດ້ຂາຍບ້ານເຮົາ. ແລ້ວດຽວນີ້ບໍ່ແມ່ນແຕ່ບ້ານເຮົາເດີ ປະເທດອື່ນໆກໍຍັງເຮັດ ແລ້ວກໍແທບຈະບໍ່ໄດ້ຍອດ. ເຮົາກໍເລີຍຄິດບໍ່ຮູ້ວ່າຈະເຮັດໄປເຮັດຫຍັງ. ແຕ່ບັດນີ້ພໍດີຫຼາຍຄົນເຂົາເຈົ້າກໍບອກ ເອື້ອຍອາເລັກຊານດາບອກວ່າ ຖາມວ່າຍັງບໍ່ມີອັລະບັ້ມຫວາ ລາວເຮັດຄືແບບໜ້າຕາຕື່ນ. ອັນນັ້ນກໍເປັນສິ່ງທີ່ຈຸດປະກາຍເດີ ເວົ້າຕາມຄວາມເປັນຈິງ. ລາວແບບ ເປັນຫຍັງຄືຍັງບໍ່ມີ ຕ້ອງມີແລ້ວ ຫຍັງແບບນີ້. ລາວກໍວ່າຈັ່ງຊີ້ ນີ້ກໍເລີຍໂອເຄ ເຮັດຊະ ເຮັດຊະ ໂດຍ ເນາະ ກໍຝາກເນາະ ນີ້ຄືອີກໜຶ່ງສິລະປິນ ແລ້ວກໍເປັນໜຶ່ງບຸກຄົນທີ່ຢູ່ໃນວົງການບັນເທີງບ້ານເຮົາ ທີ່ເອີ້ນໄດ້ວ່າຢູ່ມາດົນ ແລະທີ່ສຳຄັນເລີຍກໍມີຫຼາກຫຼາຍຜົນງານເນາະ. ຝາກຢາກໃຫ້ສົ່ງເສີມ ເພື່ອຊິໃຫ້ມີຜົນງານໃໝ່ໆເກີດຂຶ້ນເລື້ອຍໆ ແລະຢູ່ໃນວົງການຂອງເຮົາໄປດົນໆ ໂດຍ ເນາະ. ຕອນນີ້ເຮົາກໍມີເປັນຂອງທີ່ລະທຶກເນາະ ທາງນອນເດີ ທາງນອນ ທາງນອນ ນອນທາງນີ້ ນອນທາງນີ້ຫວາ ເນາະ. ໂອ້ຍ ຂອບໃຈເດີ. ອັນນີ້ນອນຫວາ? ນອນ ນອນ ເປັນທາງນອນ ທາງ ອຸ້ຍ ຕອນນັ້ນຄືວ່າຕັ້ງຢູ່ເດ້. ໂອ້ຍ ຂອບໃຈເດີ ຮູບໜ້າຮັກຫຼາຍ. ອັນນີ້ເປັນຂອງທີ່ລະນຶກເລັກໆນ້ອຍໆເນາະ ຈາກລາຍການຂອງພວກເຮົາເນາະ ຝາກໄວ້ກໍແລ້ວກັນເນາະ. ສຳລັບເຮົາມີຜົນງານເພງຂອງແອນິຕ້າເນາະ ຜົນງານເພງເກົ່າໃຫ້ເບິ່ງກັນກ່ອນ ໂດຍ ເນາະ ແລ້ວຜົນງານເພງໃໝ່ມາ ເຮົາຊິເປີດໃຫ້ເບິ່ງອີກ ໂດຍ ເນາະ. ເຮົາຊິພັກເບຣກນີ້ດ້ວຍຜົນງານເພງຂອງແອນິຕ້າ ແລ້ວກັບມາໄລຍະໜ້າ ໃນໄລຍະທີສາມຂອງລາຍການຊຸມໆວາຣາຍຕີ້. ຕອນຟັງເພງສອງ ທ້າຍຂອງລາຍການຊຸມໆວາໄລຕີເນາະ. ຜ່ານພົ້ນໄປເມື່ອກີ້ທ່ານຜູ້ຊົມ ແອນນິຕາ ສາວງາມແຫ່ງວົງການເພງ ແຫ່ງວົງການພິທີກອນຂອງບ້ານເຮົາ. ຫຼາຍຄົນຮູ້ຈັກ ຫຼາຍຄົນເຫັນ ແຕ່ກໍເຊື່ອວ່າສິ່ງທີ່ເຮົາລົມໄປກັນຫວ່າງກີ້ ອາດຈະເຮັດໃຫ້ທ່ານຜູ້ຊົມໄດ້ຮູ້ຈັກກັບແອນນິຕາຫຼາຍຂຶ້ນ ແລະ ທີ່ສຳຄັນຄືບາງມຸມມອງ ບາງທັດສະນະຄະຕິ ອາດຈະເຮັດໃຫ້ພວກເຮົາໄດ້ບົດຮຽນ ແລະ ເຮັດໃຫ້ພວກເຮົາເຂົ້າໃຈເຖິງ ເອີຍ ວົງການບັນເທີງຂອງບ້ານເຮົາໄປຮອດໃສກັນແລ້ວເນາະ. ທ່ານຜູ້ຊົມຫຼາຍທ່ານ ຫຼັງຈາກກັບມາຈາກປີໃໝ່ ຫຼາຍຄົນບອກວ່າ ໂອ້ຍ ຜິວດຳ, ໂອ້ຍ ຫຼາຍຄົນບອກວ່າຕາກແດດຫຼາຍ, ບາງຄົນຍັງມີອາການບໍ່ສະບາຍເນື່ອງຈາກອາກາດປ່ຽນແປງຕະຫຼອດເນາະ. ກໍຝາກກໍແລ້ວກັນເນາະ ທີ່ຈະໃຫ້ທ່ານຜູ້ຊົມໃນການຮັກສາສຸຂະພາບຂອງຕົວເອງ. ພ້ອມກັນນັ້ນແລ້ວ ຄືນີ້ເລີຍທ່ານຜູ້ຊົມ ຜະລິດຕະພັນວາວາອີ ຈຸດເລີ່ມຕົ້ນຂອງຄວາມງາມ ເລີ່ມດ້ວຍສຸຂະພາບຜິວທີ່ດີ ສາມຂັ້ນຕອນ. ເຊິ່ງວ່າຕອນນີ້ວາວາອີເອງກໍມີໂປຣໂມຊັນເນາະ ຄືຖ້າຫາກວ່າທ່ານໃດຊື້ເຊຣັມສອງກະປຸກ ທ່ານຈະໄດ້ຮັບສະບູເມືອກຫອຍທາກເນາະ ຢູ່ທາງດ້ານໜ້ານີ້ ຟຣີທັນທີໜຶ່ງກ່ອງ. ເຊິ່ງວ່ານີ້ກໍເປັນຜະລິດຕະພັນດີໆ ແລະ ກໍເປັນສິ່ງທີ່ຈະໄປຊ່ວຍໃນການປັບປຸງບຳລຸງຜິວພັນຂອງທ່ານໃນການກັບມາຈາກປີໃໝ່ເນາະ. ຝາກແລ້ວກັນທ່ານຜູ້ຊົມ, ລາຍການຂອງພວກເຮົາອອກອາກາດເປັນປະຈຳໃນທຸກໆວັນອາທິດ ເລີ່ມແຕ່ເວລາ 18 ໂມງເຖິງ 19 ໂມງ ທາງໂທລະພາບລາວສະຕາເນາະ ແລະ ທີ່ສຳຄັນລາຍການຂອງພວກເຮົາກໍຈະນຳເອົາເລື່ອງລາວຕ່າງໆ ມາໃຫ້ທ່ານຜູ້ຊົມໄດ້ຟັງ ໄດ້ເບິ່ງ ໄດ້ຮູ້ ໄດ້ເຫັນນຳກັນ. ແລ້ວທີ່ສຳຄັນກວ່ານັ້ນ ທ່ານຜູ້ຊົມທ່ານໃດຢາກທີ່ຈະ ເຮີ້ຍ ໃຫ້ເອົາຜູ້ນັ້ນມາສຳພາດ ເອົາຜູ້ນີ້ມາສຳພາດ ຫຼືວ່າທ່ານຜູ້ຊົມທ່ານໃດບອກວ່າ ຢາກໃຫ້ນຳເລື່ອງລາວເລື່ອງນັ້ນມານັ່ງມາລົມມາເວົ້າໃຫ້ຟັງເນາະ, ທ່ານກໍສາມາດສົ່ງເຂົ້າມາໄດ້ຕາມທີ່ຢູ່ທີ່ເທິງຂ້າງເທິງນີ້ ຫຼືວ່າຖ້າທ່ານໃດທີ່ວ່າເລື່ອງຂອງທ່ານໄດ້ອອກອາກາດເນາະ, ທ່ານກໍຈະໄດ້ຮັບກິຟວອຍເຊີ ຫຼືວ່າໄດ້ຮັບເປັນອັນນ່າ ຂອງທີ່ລະນຶກຈາກທາງລາຍການຂອງເຮົາມອບໃຫ້ເນາະ. ມາຮອດນີ້ເວລາໜ້າທີ່ຂອງທາງລາຍການຂອງເຮົາໃກ້ຈະໝົດລົງແລ້ວ, ຂ້າພະເຈົ້າ ແຮັບປີ ສີສົມພອນ ຕ້ອງຂໍອວຍໄຊໃຫ້ພອນທ່ານຜູ້ຊົມທຸກທ່ານເນາະ ທີ່ວ່າຮັບຊົມລາຍການຂອງເຮົາແຕ່ຕົ້ນຈົນຈົບກັນ. ຂໍໃຫ້ມີແຕ່ສຸຂະພາບແຂງແຮງເນາະ, ປະສົບຜົນສຳເລັດໃນໜ້າທີ່ການງານ. ສຳລັບມື້ນີ້ ທີມງານລາຍການຊຸມໆວາໄລຕີ ຕ້ອງຂໍລາກັນໄປກ່ອນ. ພົບກັນໃໝ່ມື້ໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.